ກບາຍ. ເມື່ອກີ້ເຮົາເວົ້າເລື່ອງຫຍັງຈົບໄປ? ເລື່ອງຂອງພາວະນາ ແລະ ນິມິດເນາະ. ພາວະນາມີຢູ່ສາມຢ່າງ ຄື ບໍລິກຳພາວະນາ, ອຸປະຈາລະພາວະນາ, ອັບປະນາພາວະນາ. ນິມິດເດ້? ນິມິດມີຈັກຢ່າງ? ສາມຢ່າງຄື ບໍລິກຳນິມິດ ແລະ ປະຕິພາຄະນິມິດ. ບໍລິກຳນິມິດຄືຫຍັງ? ຢ່າງອັນນີ້ ຮະ? ບໍລິກຳນິມິດກໍຄື ນິມິດຫຍັງ? ບໍລິກຳນິມິດຄື ເປັນອາລົມທີ່ຖືກເພັ່ງໃນເບື້ອງຕົ້ນ. ອາລົມທີ່ຖືກເພັ່ງໃນເບື້ອງຕົ້ນເນາະ. ອາລົມທີ່ເອົາມາເພັ່ງຄືວ່າເພັ່ງອັນດຽວກັນ. ເອົາມາກິນກັບຖືກກິນອັນດຽວກັນບໍ່? ເຂົ້ານີ້ນະ ແມ່ນບໍ່? ອັນດຽວກັນບໍ່? ຖືກກິນກັບເອົາມາກິນ ອັນດຽວກັນເນາະ. ອັນນີ້ຄືກັນແຫຼະເນາະ. ອາລົມທີ່ເຮົາເອົາມາເພັ່ງ ຫຼືວ່າຖືກເພັ່ງໃນສ່ວນເບື້ອງຕົ້ນນັ້ນແຫຼະ ເອີ້ນວ່າບໍລິກຳນິມິດ. ສ່ວນຫຼັງຈາກຫຼັບຕາລົງແລ້ວກໍເໝືອນກັບມືນຕາເບິ່ງ. ອັນນີ້ໃນພວກກະສິນເປັນຕົ້ນເດີ ເອີ້ນມັນວ່າອຸກຄະຫະນິມິດ. ສ່ວນປະຕິພາຄະນິມິດກໍຄື ນິມິດທີ່ເກີດຂຶ້ນຕໍ່ຈາກອຸກຄະຫະນິມິດນັ້ນ ແຕ່ຜ່ອງໃສຍິ່ງກວ່າ ເອີ້ນວ່າປະຕິພາຄະນິມິດ. ມາເລີ່ມເລີຍບັດນີ້ ໃນບັນດາສະມະຖະ 40 ກອງ ເຈັດໝວດ 40 ກອງ. ກອງທີແລກ ກະສິນ ກະສິນ 10. ເອົາພ້ອມກັນກ່ອນ. ປະຖະວີກະສິນ ອາໂປກະສິນ ເຕໂຊກະສິນ ວາໂຍກະສິນ ນີລະກະສິນ ປີຕະກະສິນ ໂລຫິຕະກະສິນ ໂອທາຕະກະສິນ ອາກາສະກະສິນ ແລະ ອາໂລກະກະສິນ. ແມ່ນຫຍັງປາກບາງຄົນຄືບໍ່ຕິ່ງເລີຍ? ຮະ? ຕູ້ໝົດຊ້ຳ. ເຈົ້າຕຸ້ຍ ຈື່ໄດ້ບໍ່ນີ້ ກະສິນ 10? ບໍ່ຈື່ປານໃດ. ພູດສີ່ ສີສີ່ ອາກາດ ແສງສະຫວ່າງ. ພູດສີ່ຄືຫຍັງ? ພູດສີ່ ດິນ ນ້ຳ ໄຟ ລົມ. ວັນນະສີ່ ສີ່ກໍຄື ຂຽວ ເຫຼືອງ ແດງ ຂາວ. ອາກາດ ອັນນີ້ງ່າຍຢູ່ແລ້ວ ອາກາດ ແລະກະແສງສະຫວ່າງ. ມາເບິ່ງຕໍ່ເນາະ. ປະຖະວີກະສິນນັ້ນເອງ ຊື່ວ່າກະສິນ ໂດຍຄວາມໝາຍດັ່ງໄດ້ກ່າວແລ້ວ. ກ່າວແລ້ວວ່າຈັ່ງໃດ? ແຜ່ໄປບໍ່ມີທີ່ສຸດ. ເພາະເຫດນັ້ນຈຶ່ງແປວ່າປະຖະວີກະສິນ. ກໍຄຳວ່າປະຖະວີກະສິນນີ້ເປັນຊື່ຂອງດວງກະສິນທີ່ມີຢູ່ແລ້ວຕາມປະກະຕິກໍໄດ້ ຫຼືເຮັດຂຶ້ນກໍໄດ້. ເຮົາເວົ້າມື້ກີ້ແລ້ວເນາະ. ເຮົາເວົ້າມື້ກີ້ນີ້ແລ້ວວ່າ ມີຢູ່ຕາມປົກກະຕິກໍໄດ້ ຫຼືເຮັດຂຶ້ນກໍໄດ້. ມີຢູ່ຕາມປົກກະຕິຄືຫຍັງ ນິງ ມື້ກີ້ນີ້? ແມ່ນຫຍັງມີຢູ່ຕາມປົກກະຕິ? ດິນມີຢູ່ຕາມປົກກະຕິ ເຊັ່ນ ນັ້ນ ໄປຄົນລະເລື່ອງລະ. ດິນທີ່ເຂົາໄຖໄວ້ ມີບ່ອນປູກຝັງເປັນຕົ້ນ ແມ່ນບໍ່? ເຈົ້າຢ່າໄປເຊື່ອອະໄລເດີ ເຊື່ອແມ່ອອກແຜວຫັ້ນເດີ. ບາງເທື່ອລາວແນະນຳຜິດກໍໄດ້ເດ້. ມັນບໍ່ຖືກເຮັດຂຶ້ນ ແມ່ນບໍ່? ມັນຢູ່ປົກກະຕິຂອງມັນແບບນັ້ນ. ບາງຄົນນີ້ນະ ໄປເຫັນໂພນປວກທີ່ປວກກຳລັງກໍ່ຫັ້ນນະ ເຫັນເປັນດິນບໍ່? ເພັ່ງນຳນັ້ນກໍຍັງໄດ້ ແບບນີ້. ອັນນັ້ນເອີ້ນວ່າບໍ່ໄດ້ເຮັດຂຶ້ນ. ຖ້າເຮັດຂຶ້ນກໍຄື ເອົາດິນລະອຽດສີອະລຸນມາເຮັດຮູບ ໃຫ້ເປັນວົງກົມປະມານຄືບ 4 ນິ້ວ ຫຼືປະມານສອກກໍໄດ້ ສອກຄືບກໍໄດ້ ແລ້ວແຕ່. ຢ່າງໜ້ອຍກໍຄືປະມານຄືບກັບ 4 ນິ້ວ ປະມານໃດ? ໂອ້ ກໍປະມານ 30 ເຊັນນີ້ແຫຼະເນາະ ປະມານນີ້ແຫຼະ ຫຼືເກີນກວ່ານັ້ນ. ເປັນຊື່ຂອງດວງກະສິນທີ່ມີຕາມປົກກະຕິ ຫຼືເຮັດຂຶ້ນກໍໄດ້, ເປັນຊື່ຂອງນິມິດກໍໄດ້, ເປັນຊື່ຂອງຊານກໍໄດ້, ດັ່ງໄດ້ກ່າວແລ້ວໃນນິມິດສາມຂ້າງຕົ້ນ. ຄັນວ່າສະເພາະກະສິນ ກະສິນ ກະສິນນີ້ນະ ເປັນຊື່ຂອງຊານກະສິນ ເປັນຊື່ຂອງນິມິດກະສິນກໍໄດ້ ແລ້ວແຕ່ ຍັງເປັນຄຳກາງໆຢູ່. ແມ້ທີ່ເອີ້ນວ່າອາໂປກະສິນເປັນຕົ້ນກໍແບບນີ້ເໝືອນກັນ. ບາງເທື່ອເພິ່ນກໍເອີ້ນວ່າດວງກະສິນ, ບາງເທື່ອກໍເອີ້ນວ່າກະສິນຊານ ແມ່ນບໍ່? ຄັນເວົ້າສະເພາະວ່າກະສິນ ກະສິນຊື່ໆນີ້ນະ ຍັງບໍ່ທັນໄດ້ໝາຍຄວາມເຖິງອີ່ຫຍັງເທື່ອ. ສຳລັບອາໂປກະສິນ ຄວນຮູ້ກ່ຽວກັບຄວາມຕ່າງກັນແຫ່ງດວງກະສິນສອງຢ່າງຄື ດວງກະສິນທີ່ບໍ່ໄດ້ເຮັດຂຶ້ນ ມີຢູ່ແລ້ວຕາມປົກກະຕິ ແລະ ດວງກະສິນທີ່ຈັດເຮັດຂຶ້ນ ແບບນີ້ວ່າ ນ້ຳທີ່ຂັງຢູ່ຕາມແຫຼ່ງຂັງນ້ຳທັງຫຼາຍ ມີບໍ່ນ້ຳ ສະນ້ຳ ບຶງ ເປັນຕົ້ນ ເພັ່ງໄດ້ເລີຍ ຈັດເປັນດວງກະສິນທີ່ບໍ່ໄດ້ເຮັດຂຶ້ນ. ບາງເທື່ອຢູ່ຕາມໄຫໂອ່ງໄຫຫຍັງຕ່າງໆບໍ ຫຼືວ່າຢູ່ຕາມສະ ຕາມໜອງ ຕາມບວກຕ່າງໆ ໄປເຫັນກະເພັ່ງເລີຍ ເພັ່ງແລ້ວກະສາມາດເຮັດໄດ້. ອັນນີ້ເອີ້ນວ່າບໍ່ໄດ້ເຮັດຂຶ້ນ ມັນມີຢູ່ແລ້ວ. ແຕ່ຊິເຮັດຂຶ້ນເດລະ ສ່ວນນ້ຳທີ່ຕັກໃສ່ຂັນ ໃນອ່າງ ໃນບາດ ໃນໝໍ້ນ້ຳ ໃນໄຫ ເປັນຕົ້ນ ເພື່ອປະໂຫຍດແກ່ການເຮັດບໍລິກຳ ອັນນີ້ຕົວເອງເຮັດຂຶ້ນ ມີຂະໜາດເທົ່າກັບພາຊະນະທີ່ເກັບນ້ຳນັ້ນ ຈັດເປັນດວງກະສິນທີ່ເຮັດຂຶ້ນ. ແມ່ພົມມະນີຕ້ອງການຈະເພັ່ງ ແມ່ພົມມະນີກໍເອົາຊາມມາເລີຍ ເທນ້ຳລົງຊາມແລ້ວກໍເພັ່ງ ອາໂປ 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 ຫຼືວ່າ ນ້ຳ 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 ໃນໃຈໄປເລື້ອຍໆ ບໍ່ແມ່ນຮ້ອຍຮອບພັນຮອບເດ້ ຈົນກວ່າຈະສະຫງົບລົງ ແລະ ຫຼັບຕາກັບມື່ນຕາເໝືອນກັນ ແລ້ວຈຶ່ງຄ່ອຍຫຼັບຕາ ແລະ ເຮັດຕໍ່. ແຕ່ເບື້ອງຕົ້ນທັງມື່ນຕານຳ ທັງຫຼັບຕານຳ ເປັນໄລຍະໆໄປ ເພື່ອຈະກວດສອບວ່າອຸກກະຫະນິມິດເກີດຂຶ້ນຫຼືຍັງຫັ້ນ. ອາໂປກະສິນທັງສອງຢ່າງນີ້ເຖິງຄວາມເປັນບໍລິກຳນິມິດ ເພາະມີການບໍລິກຳແປວ່າອາໂປ ຫຼື ນ້ຳ ແລະ ເຖິງຄວາມເປັນອຸກກະຫະນິມິດເປັນຕົ້ນ ຕາມລຳດັບຕາມໃນທີ່ໄດ້ກ່າວແລ້ວ. ຕາມລຳດັບແບບໃດ? ກໍຄືຫຼັບຕາກໍເໝືອນມື່ນຕານັ້ນ ເອີ້ນວ່າຕາມລຳດັບ. ກໍອາໂປກະສິນທີ່ເປັນປະຕິພາຄະນິມິດ ຜ່ອງໃສຢ່າງຍິ່ງ ສະຫງົບນິ່ງບໍ່ສັ່ນໄຫວ. ເອົາແລະ ຕອນທີ່ມັນເປັນນ້ຳທີແລກນີ້ ມັນອາດຈະມີຄວາມສັ່ນໄຫວໜ້ອຍໜຶ່ງ. ສົມມຸດເຮົາໄປເບິ່ງນ້ຳທີ່ມັນລົມພັດແມ່ນບໍ່? ມັນກໍອາດຈະມີຄື້ນມີຫຍັງໜ້ອຍໜຶ່ງ ແຕ່ເຮົາເພັ່ງຢູ່ເນາະ. ແຕ່ຕອນທີ່ເປັນປະຕິພາຄະນິມິດນີ້ ມັນຈະບໍ່ເປັນແບບ ມັນຈະສະຫງົບນິ່ງຜ່ອງໃສ ເປັນເໝືອນແກ້ວມະນີທີ່ລອຍຢູ່ໃນອາກາດ. ເວລາເປັນແບບນັ້ນ ຈະເອີ້ນວ່າປະຕິພາຄະນິມິດໄດ້. ຕອນນັ້ນນະ ສະແດງວ່າບຸກຄົນນັ້ນຢ່າງໜ້ອຍຕ້ອງໄດ້ອຸປະຈາລະສະມາທິ ຢ່າງໜ້ອຍເດ້ ແລະ ສາມາດທີ່ຈະຈະເລີນຊານໄດ້ບັດນີ້ ເຂົ້າຊານໄດ້. ຄັນບຸກຄົນໃດບຸກຄົນໜຶ່ງ ໂອ້ຍ ບໍ່ຢາກຈະເລີນຊານດອກ ຂ້ອຍຈະຈະເລີນວິປັດສະນາກ່ອນນະ ພິຈາລະນາເຫັນຄວາມບໍ່ທ່ຽງໄດ້ບໍ່? ໂອກາດນັ້ນກໍເໝາະຢູ່. ແຕ່ຖ້າເຂົ້າຊານໄດ້ແລ້ວ ອອກຈາກຊານ ພິຈາລະນາອົງຊານກໍໄດ້ຄືກັນ. ນີ້ເອີ້ນວ່າອາໂປກະສິນ ຄ້າຍໆກັບປະຖະວີເລີຍເນາະ. ປະຖະວີກໍເຮັດຂຶ້ນກໍມີ ບໍ່ເຮັດຂຶ້ນກໍມີ ມີການໃສ່ໃຈບໍລິກຳແປວ່າດິນ ດິນ ດິນ ເປັນຕົ້ນ. ແຕ່ອາໂປນີ້ປ່ຽນແຄ່ຈາກດິນມາເປັນນ້ຳ. ຊິບໍ່ໄດ້ລອງບໍ່ ແມ່ອອກນຸດ? ຮະ? ຊິບໍ່ໄດ້ລອງບໍ່ນີ້? ຈົບແລ້ວຊິຈັດງານພິເສດເນາະ ຈັດຄອດພິເສດເນາະ ປະຕິບັດທຳພິເສດວ່າຊີ້. ສົງໄສແມ່ນປີໜ້າວ່າຊັ້ນເດ. ຕ່າງແຕ່ວັດຖຸທີ່ເອົາໄປເພັ່ງ. ແມ່ນໆ ແຕ່ວ່າວິທີການຄືກັນເບິດທຸກຢ່າງ ວິທີການຄ້າຍກັນ ຄ້າຍກັນ. ມາເບິ່ງຕໍ່ ເຕໂຊກະສິນບາດນີ້ ເຕໂຊກະສິນ. ສ່ວນເຕໂຊກະສິນຄວນຮູ້ກ່ຽວກັບຄວາມຕ່າງກັນແຫ່ງດວງກະສິນສອງຢ່າງແບບນີ້ວ່າ ແປວປະທີບ ແປວໄຟທີ່ເຕົາໄຟ ສະຖານທີ່ລະບົມບາດ ຫຼື ແມ້ໄຟປ່າເປັນຕົ້ນ ຈັດເປັນດວງກະສິນທີ່ບໍ່ໄດ້ເຮັດຂຶ້ນ. ບໍ່ໄດ້ເຮັດເພື່ອຕັ້ງໃຈຈະເຮັດເປັນດວງກະສິນດອກ. ເຫັນໄຟກໍໄປເພັ່ງໄຟເລີຍ. ໄຟເຂົາດັງໄຟຜິງກໍຕາມແຫຼະ ໄຟຢູ່ໃສກໍຕາມເລີຍ ເພັ່ງເດ້. ທຽນ ທຽນນ້ອຍໂພດ ນ້ອຍໂພດ. ຢ່າງທີ່ລາຍຕ້ອງໄດ້ຕາມ. ແມ່ນໆ. ແມ່ໝອນ ຕ້ອງພາແມ່ອອກນຸດໄປເຮັດສອງຄົນເລີຍ ເຂົ້າປ່າ ເຂົ້າປ່າແລ້ວກໍພາກັນເຮັດ. ຮະ? ຢູ່ວັດກໍໄດ້ເນາະ. ວ່າມັນບໍ່ສະຫງົບຕິ ແມ່ອອກໜິງທີ່ຊວນໝູ່ມາລົມນຳຕະຫຼອດກໍ. ເບິ່ງແມ່ນໝູ່ຮຽນຢູ່ ລາວຍັງລົມກຸບຢູ່. ນີ້ ເອົາ ລອງເບິ່ງ ລອງເບິ່ງ. ບາງເທື່ອຫັ້ນມັນເຂົ້າກັບອັດທະຍາໄສເຮົາເດ້. ເຮົາອາດຈະບໍ່ເໝາະກັບອານາປານະສະຕິ ບາງເທື່ອອາດຈະເໝາະກັບກະສິນກໍໄດ້ເດ້ເນາະ. ມາເບິ່ງຕໍ່ເນາະ. ສ່ວນດວງກະສິນທີ່ເຮັດຂຶ້ນໄດ້ແກ່ດວງໄຟຂະໜາດປະມານ 1 ຄືບ 4 ນິ້ວ ທີ່ພະໂຍຄາວະຈອນເບິ່ງເຫັນຊ່ອງທາງຊ່ອງກົມທີ່ເຂົາຈັດຂຶ່ງແຜ່ນຜ້າໄວ້. ໄປດັງໄຟໄວ້ທາງພຸ້ນ ເອົາແຜ່ນຜ້າມາຂຶ່ງເປັນວົງກົມໄວ້ ເຈາະຮູເປັນວົງກົມ. ເຫັນບໍ່ ພວກອັນ ບ່ອນທີ່ອັນຄູບາເຂົາເຈົ້າໄປຢູ່ສີລັງການະ ເຂົາເຈົ້າກໍໄປເຮັດ ດັງກອງໄຟຂຶ້ນ ແລ້ວກະຕັດນັ້ນ ແລ້ວກະເອົາມາເຮັດ. ຂະໜາດປະມານ 1 ຄືບ 4 ນິ້ວ ເຊິ່ງທາງດ້ານຫຼັງມີກອງໄຟກໍ່ໄວ້ ໃຫ້ເກີດແປວໄຟເພື່ອປະໂຫຍດແກ່ການເຮັດບໍລິກຳ ແປວ່າ ເຕໂຊ ເຕໂຊ ຫຼື ໄຟ ໄຟ. ເຕໂຊກະສິນທັງສອງຢ່າງນີ້ຍ່ອມເຖິງຄວາມເປັນບໍລິກຳນິມິດ ເພາະບໍລິກຳແປວ່າເຕໂຊ ຫຼື ໄຟ ແລະ ເຖິງຄວາມເປັນອຸກກະຫະນິມິດເປັນຕົ້ນ ຕາມລຳດັບຕາມໃນດັ່ງໄດ້ກ່າວແລ້ວ. ກໍຄືຫຼັບຕາກໍເໝືອນມືນຕາ ເລີຍເອີ້ນວ່າອຸກກະຫະນິມິດ ແມ່ນບໍ່? ກໍແຕ່ວ່າເຕໂຊກະສິນທີ່ເປັນປະຕິພາຄະນິມິດ ປາກົດເປັນດວງສະຫງົບນິ່ງ ບໍ່ສັ່ນໄຫວ ເໝືອນຜ້າກຳພົນແດງ ມີສີເໝືອນແປວໄຟທີ່ເຂົາກາງໄວ້ໃນອາກາດ ຫຼື ເໝືອນພັດວີທອງຄຳສະນັ້ນ. ເວລາມັນນັ້ນລະ ມັນຈະນິ່ງ. ຕອນເຮົາໄປເພັ່ງ ເປວໄຟມັນຈະວຶບວັບວຶບວັບເນາະ. ແຕ່ວ່າເວລາມັນເປັນປະຕິພາຄະນິມິດນີ້ນະ ມັນຈະນິ່ງເໝືອນຜ້າກຳພົນແດງທີ່ເຂົາຂຶ່ງໄວ້. ຜູ້ໃດມັກກະສິນໄຟກໍເອົາເລີຍ. ສົມມຸດວ່າ ຢາກຈະເຮັດແປວໄຟປາກົດ ຢາກສະແດງລິດແບບນັ້ນຫັ້ນນະ ກໍໄປຈະເລີນກະສິນໄຟ ຈະເລີນກະສິນໄຟເນາະ. ມັນດັງວະ ເພາະວ່າມັນສຽບໄຟ ມັນສຽບໄຟໄວ້ມັນໝົດ. ເຂົ້າໃຈບໍ່ນີ້? ເຂົ້າໃຈແລ້ວເນາະ. ເວລາເຮັດກໍຄືດັງໄຟໄວ້ທາງດ້ານຫຼັງ ແລ້ວເຮັດແບບນີ້. ອາຈານເວດເຄີຍລອງບໍ່? ຍັງເນາະ ຍັງ ຍັງ. ສ່ວນວາໂຍກະສິນມີຄວາມພິເສດກ່ຽວກັບວ່າ ວາໂຍລົມນີ້ລ່ວງວິໄສແຫ່ງຈັກຂຸ ບໍ່ສາມາດເຫັນລົມໄດ້. ເຄີຍເຫັນລົມບໍ່? ອ້າວ ຄືວ່າລົມມາແລ້ວ ລົມມາແລ້ວຊັ້ນນະ. ຮະ? ບໍ່ເຫັນດ້ວຍຕາເນາະ. ເຫັນສີ ສີນີ້ເປັນເຄື່ອງສື່ວ່າລົມພັດ. ບໍ່ໄດ້ເຫັນລົມເດ້. ຈັ່ງໃດແມ່ອອກພວງພອນບອກວ່າ ຂ້ານ້ອຍເຫັນລົມມາແລ້ວ ບໍ່ໄດ້ ບໍ່ຖືກສະພາວະ. ໄດ້ຍິນແຕ່ສັນຍາຈຳໄດ້ຄືລົມ. ສັນຍາມັນບອກວ່ານີ້ຄືລົມຊື່ໆ. ບໍ່ອາດເຫັນໄດ້ ຈຶ່ງບໍ່ມີຄວາມຕ່າງກັນເປັນສອງຢ່າງ ກ່ຽວກັບວ່າເປັນດວງກະສິນທີ່ບໍ່ໄດ້ເຮັດຂຶ້ນ ຫຼື ເຮັດຂຶ້ນ. ອັນນີ້ມີຢ່າງດຽວ. ພະໂຍຄາວະຈອນຍ່ອມເຮັດບໍລິກຳວ່າ ວາໂຍ ວາໂຍ ຫຼື ລົມ ລົມ ໄດ້ຕົງສະຖານທີ່ລົມມາກະທົບ ເຊັ່ນ ຍອດອ້ອຍ ຍອດໃບໄຜ່ເປັນຕົ້ນ ທີ່ໄຫວໄປມາຢູ່ ຫຼື ຮ່າງກາຍບໍລິເວນລົມກຳລັງກະທົບຢູ່ ເຊິ່ງຄວາມເປັນບໍລິກຳນິມິດ ເພາະມີການບໍລິກຳໄປວ່າ ວາໂຍ ວາໂຍ ເປັນຕົ້ນ ເຖິງຖານະເປັນອຸກຄະນິມິດຕາມລຳດັບຕາມໃນດັ່ງໄດ້ກ່າວແລ້ວ. ກໍແຕ່ວ່າປະຕິພາຄະນິມິດຜ່ອງໃສຍິ່ງເໝືອນກຸ່ມໝອກຄວັນລອຍຢູ່ໃນອາກາດສະນັ້ນ. ເວລາວາໂຍກະສິນກໍຈະບໍ່ຄືໝູ່ ບໍ່ມີການເຮັດຂຶ້ນ ຫຼື ບໍ່ເຮັດຂຶ້ນ ມີແຕ່ວ່າບ່ອນໃດທີ່ມີອາການຕິງ ທີ່ລົມພັດກໍໄປເພັ່ງບ່ອນນັ້ນແຫຼະ. ຫຼັບຕາເໝືອນມືນຕາ ມືນຕາເໝືອນຫຼັບຕາ ແລ້ວກະເຂົ້າໄປສູ່ສະຖານທີ່ ແລ້ວກະເຮັດໄປຄືເກົ່ານັ້ນ. ຕອນທີ່ມັນເປັນປະຕິພາຄະນິມິດກໍຜ່ອງໃສເໝືອນກຸ່ມໝອກລອຍຢູ່ເທິງອາກາດ. ອັນນີ້ຕ້ອງຈະເລີນເອງຈຶ່ງຈະຮູ້. ແລ້ວມາບອກກັນເດີ ແມ່ອອກນົກເດີ ມາບອກກັນ. ຂ້ານ້ອຍສຳເລັດແລ້ວວ່າຊີ້ ວາໂຍກະສິນຂ້ານ້ອຍສຳເລັດແລ້ວ. ແມ່ອອກຜິວພັນທີ່ຕົກໃຈໄປ ປ້າ ເຈົ້າຄືປານນັ້ນວະ. ຂ້ອຍລະຍັງຢາກຮ້າຍຜົວຢູ່ ຊິວ່າ. ໂອ້ຍ ຄືມາລົງແຕ່ແມ່ອອກຜິວພັນແທ້ເນາະ ເລື່ອງນີ້ເນາະ. ຈົບແລ້ວ ພູຕະກະສິນສີ່. ແມ່ແປມ ພູຕະກະສິນສີ່ມີຫຍັງແດ່? ແນ່ ຖືກເສີຍ. ດິນ ນ້ຳ ໄຟ ລົມ. ບາລີເດ້ ບາລີ. ປະທະວີ ອາໂປ ເຕໂຊ ວາໂຍ. ເອີ້ນມັນວ່າພູຕະກະສິນ ເພາະອາໄສມະຫາພູດເປັນໂຕຈະເລີນ ພູຕະກະສິນ. ມາເບິ່ງບາດນີ້ ວັນນະກະສິນສີ່. ກະສິນທັງສີ່ມີນີລະກະສິນເປັນຕົ້ນ ເອີ້ນວ່າວັນນະກະສິນ ເພາະມັນເປັນສີ ສີຂຽວ ເຫຼືອງ ແດງ ຂາວ. ນີລະກະສິນ ໃນວົງເລັບນີ້ ສີຂຽວນີ້ນະ ຄວນຮູ້ຄວາມກ່ຽວຂ້ອງກ່ຽວກັບຄວາມຕ່າງກັນແຫ່ງກະສິນສອງຢ່າງແບບນີ້ວ່າ ກໍໄມ້ຂຽວ ຄືສຸມໄມ້ຫັ້ນແຫຼະ ພຸ່ມໄມ້ຂຽວໆ ເວລາເຮົາລົງໄປແຄມທ່າແມ່ນບໍ່? ມັນມີພຸ່ມໄມ້ຂຽວໆຊີ້ນະ ເນາະ ຫຼືເຄື່ອງລາດສີຂຽວທີ່ປູຢູ່ໃນສະຖານທີ່ບູຊາເປັນຕົ້ນ ຈັດເປັນດວງກະສິນທີ່ບໍ່ໄດ້ເຮັດຂຶ້ນ. ເຫັນແຕ່ສີຂຽວເພັ່ງໄດ້ເລີຍ. ສົມມຸດວ່າແມ່ໝອນຫຼຽວເຫັນຕັ່ງປຶບນີ້ ຕັ່ງນີ້ອອກໂທນຂຽວນີ້ ແມ່ໝອນກໍເພັ່ງເລີຍ ເພັ່ງ ແລ້ວກໍເອົາມາເປັນນິມິດໃໝ່. ເອົາໄມ້ຂຽວ ໄມ້ຂຽວ. ໂອ້ ນີ້ຕາດີໄປແມ່ໝອນ. ອັນນັ້ນວ່າຂ້ານ້ອຍຕາບໍ່ຄ່ອຍດີເພິ່ນວ່າ. ອາຈານເບິ່ງໄປໃກ້ໆບໍ່ເຫັນ ແມ່ໝອນເບິ່ງເຫັນເສີຍ. ສາຍຕາຍາວ. ແນ່ ບໍ່ລະ ຂັບລົດບໍ່ໄດ້ເດນີ້ ສະແດງວ່າເບິ່ງໄກໄດ້ ແຕ່ຢ່າໄປຢຽບແມວຕາຍເດີ. ແມວຢູ່ໃຕ້ທ້ອງລົດ ແກ້ໄຂຈ້ະ ຄືວ່າທຸກ ໄມ້. ສ່ວນໃບໄມ້ຂຽວທີ່ລວບລວມມາເຄ່ຍໃສ່ເທິງຝາບາດ ອັນນີ້ເອົາຂອງຂຽວມາໃສ່ເທິງຝາບາດ ໃສ່ຊາມເປັນຕົ້ນນີ້ນະ ໃສ່ເຄ່ຍໃສ່ເຕັມກ່ອງ ເຕັມຊາມ ເຕັມອ່າງເປັນຕົ້ນກໍດີ ຫຼືຜ້າຂຽວທີ່ມັດປິດຝາບາດເປັນຕົ້ນ ຈັດເປັນດວງກະສິນທີ່ເຮັດຂຶ້ນ. ອັນໃດກໍຕາມທີ່ເອົາມາເຮັດ ເອົາໃບໄມ້ຂຽວບໍ ເອົາຜ້າຂຽວກໍຕາມ ແລ້ວມາເຮັດນີ້ ເພື່ອປະໂຫຍດແກ່ການບໍລິກຳ ເອີ້ນວ່າເຮັດຂຶ້ນ. ຍ່ອມເຖິງຄວາມເປັນບໍລິກຳນິມິດ ເພາະມີການບໍລິກຳໄປໃນເວລາທີ່ເພັ່ງວ່າ ນີລະກັງ ນີລະກັງ ຫຼື ຂຽວ ຂຽວ ແລະເຖິງຄວາມເປັນອຸກຄະນິມິດເປັນຕົ້ນຕາມລຳດັບຕາມໃນດັ່ງໄດ້ກ່າວແລ້ວ. ກະຫຼັບຕາກະເຫັນເໝືອນມືນຕາ. ກໍດວງກະສິນທີ່ເປັນປະຕິພາຄະນິມິດຜ່ອງໃສ ປາກົດເປັນເໝືອນເພັດແກ້ວມະນີໃນອາກາດສະນັ້ນ ເໝືອນພັດແກ້ວມະນີໃນອາກາດສະນັ້ນ. ໄດ້ບໍ່? ເຂົ້າໃຈບໍ່ນີ້? ພໍເຂົ້າໃຈ. ອະທິບາຍໃຫ້ອາຈານຟັງເບິ່ງ. ຕົວນີ້ແຫຼະ. ເອົາເລີຍ ສະແດງຄວາມສາມາດ. ສີຂຽວ. ແມ່ນໆ. ເອົາແບບໃດກໍໄດ້ນະ. ອະທິບາຍໃຫ້ໝູ່ເຂົ້າໃຈກັນແລ້ວກັນ ແບບໃດກໍໄດ້. ເວລາເຈົ້າຊິໄປຈະເລີນກະສິນນີ້ ເຈົ້າຊິເຮັດຈັ່ງໃດກະສິນສີຂຽວ? ໄປບໍລິກຳ ຫຼືວ່າໄປສີທີ່ມັນ ແລ້ວກໍໄປເກັບມາຂຽວ ຂຽວ. ຈົບສ່ຳນີ້ ຄືສັ້ນດີແທ້. ເຂົ້າໃຈບໍ່ລະແມ່ແປມ? ເຂົ້າໃຈ. ສີຂຽວນີ້ນະ ເຮົາຈະໄປເພັ່ງຖືກແລ້ວ ແຕ່ວ່າມີສອງປະເພດ ປະເພດທີ່ຕັ້ງໃຈເຮັດຂຶ້ນ ແລະ ບໍ່ໄດ້ຕັ້ງໃຈເຮັດຂຶ້ນ. ໂຕທີ່ບໍ່ໄດ້ຕັ້ງໃຈເຮັດຂຶ້ນກໍຄືອັນໃດກໍຕາມແຫຼະທີ່ມັນມີສ່ວນສຸດ ທີ່ມັນເປັນສີຂຽວ ຈະເປັນພຸ່ມໄມ້ ເປັນອີ່ຫຍັງກໍຕາມ ແມ່ນບໍ່? ສາມາດເພັ່ງໄດ້ເລີຍ. ແຕ່ຖ້າຫາກແນວເຮັດຂຶ້ນກໍຄືບໍ່ໃຫຍ່ເກີນໄປ. ເພິ່ນເລີຍໃຊ້ຄຳວ່າຝາບາດບໍ ຊາມບໍ ເປັນຕົ້ນ ເອົາຂອງຂຽວໄປລົງໃສ່. ເພິ່ນເລີຍຍົກເລື່ອງໃບໄມ້ ຫຼື ຜ້າ ແຕ່ຄວາມຈິງແລ້ວອັນໃດເປັນສີຂຽວກະໄດ້ໝົດ ໄດ້ຄືກັນ. ອອກໂທນເດີ ອອກໂທນຂຽວ. ພັດແກ້ວມະນີ. ອໍ ແມ່ອອກໝອນ ພັດແກ້ວມະນີເປັນໃດ? ພັດແກ້ວມະນີ ພັດແກ້ວມະນີເປັນໃດ? ບໍ່ເຂົ້າໃຈ. ມາ ແມ່ອອກອັນນີ້ ຮູ້ຈັກພັດບໍ່? ຫວີ ອັນຫວີເຮັດດ້ວຍແກ້ວມະນີເອີ້ນວ່າຫຍັງ? ພັດແກ້ວມະນີ. ອໍ ເອົາແກ້ວມະນີມາເຮັດເໝືອນພັດ ແລະ ຫ້ອຍໄວ້ເທິງອາກາດ. ສ່ຳນັ້ນແຫຼະ. ໝາຍເຖິງວ່າຕ້ອງໃຫ້ເຫັນດວງກະສິນ. ຢຸດກ່ອນ ຊິໄປທາງໃໝ່ລະ. ເບື້ອງຕົ້ນໄປເພັ່ງສີຂຽວ ສີຂຽວເອີ້ນວ່າບໍລິກຳນິມິດແລ້ວ. ເພັ່ງແລ້ວບໍລິກຳໄປວ່າ ຂຽວ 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 ໃນໃຈແລ້ວ ຫຼັບຕາກໍມືນຕາເໝືອນເຫັນແລ້ວ ເອີ້ນວ່າອຸກກະຫະນິມິດ. ຫຼັງຈາກນັ້ນ ເພັ່ງອຸກກະຫະນິມິດນີ້ແຫຼະ ຈົນມັນສະຫວ່າງຂຶ້ນ. ສະຫວ່າງເໝືອນຫຍັງ? ແລ້ວເພິ່ນກໍບອກ ສະຫວ່າງໄສວເໝືອນແກ້ວມະນີ. ເວລາເຂົາເຮັດພັດນີ້ນະ ແມ່ນ ເໝືອນແກ້ວມະນີ. ເຂົ້າໃຈ ເຂົ້າໃຈ ເຂົ້າໃຈແທ້ບາດນີ້. ມັນຄືເຂົ້າໃຈງ່າຍໃຈດາຍກະເດຍກະດອນ. ດີ ດີ ດີ. ຢ່າໄປຍາດແມ່ອອກໝອນເດີ. ມັກສີແດງ. ພັດຫັ້ນນະ ເວລາພັດເຂົາກໍວ່າ ມັນກະ ມັນອອກຊົງກົມເນາະ ພັດນີ້. ເຫັນບໍ່ພັດອາຈານເອົາມາ ເຫັນບໍ່? ເຄີຍເຫັນບໍ່ພັດນີ້ນະ? ນີ້ໆໆໆ ນີ້ ເໝືອນເຂົາກໍຫ້ອຍຂຶ້ນເທິງນະ. ພັດວີ ພັດວີ. ມາເບິ່ງຕໍ່ເນາະ ແມ້ສີເຫຼືອງ ສີແດງ ແລະ ສີຂາວກໍເຊັ່ນກັນ ເຊັ່ນກັນເລີຍ. ອັນຄູບາສຸກ ນີ້ ດັ່ງໄດ້ກ່າວນີ້ ຕົວນີ້ສະຫຼາຍບໍ່ມີ. ເພິ່ນເລີຍບອກວ່າ ແມ້ກະສິນທີ່ເຫຼືອຄື ປີຕະກະສິນ ກະສິນເຫຼືອງ, ໂລຫິຕະກະສິນ ກະສິນແດງ, ໂອທາຕະກະສິນ ກະສິນຂາວ ກໍຄວນຮູ້ຕາມໃນດັ່ງໄດ້ກ່າວແລ້ວໃນນີລະກະສິນນັ້ນແຫຼະ. ເຮັດແບບດຽວກັນເລີຍ ຕ່າງແຕ່ວ່າປ່ຽນຈາກສີເຫຼືອງມາເປັນສີອື່ນ, ປ່ຽນຈາກສີຂຽວມາເປັນສີເຫຼືອງ, ປ່ຽນຈາກສີເຫຼືອງມາເປັນສີແດງ, ຈາກສີແດງເປັນສີຂາວຊື່ໆ. ວິທີການຈະເລີນເໝືອນກັນເລີຍ. ສີອື່ນນອກຈາກນີ້ເປັນກະສິນບໍ່ໄດ້ບໍ່? ບໍ່ ມັນບໍ່ງາມ. ແຕ່ອັນໃດອອກໂທນອັນໃດກໍເອີ້ນວ່າອັນນັ້ນ. ສົມມຸດວ່າອາດຈະເປັນສີຄ້າຍໆ ເປັນໄປ ເປັນສີນ້ຳເງິນໄປເລີຍ ແຕ່ກໍນັ້ນແຫຼະ ອອກໂທນຂຽວນັ້ນແຫຼະ. ກະເອີ້ນວ່ານີລະນີ້ ເອີ້ນວ່ານີລະນີ້. ສີຂາວ. ເຊິ່ງມັນຈະໂມກໜ້ອຍໜຶ່ງ ກໍເອີ້ນວ່າສີຂາວ. ເຄີຍໄປສົນທະນາກັບຜູ້ທີ່ເຂົາຈະເລີນອານາປານະສະຕິ ເຂົາເຈົ້າວ່າເຂົາເຈົ້າຈະເລີນອານາປານະສະຕິໄດ້ฌານແລ້ວ ແລະ ເຂົາມາຈະເລີນກາຍະຄະຕາສະຕິ. ຫຼັງຈາກເຂົາມາຈະເລີນກາຍະຄະຕາສະຕິແລ້ວ ເຂົາພິຈາລະນາໄປຮອດ ເຫັນຮອດກະດູກກັນຫຍັງ ແຂ້ວນີ້ມີລັກສະນະຂາວໆເໝືອນກະດູກ ເຂົາກໍເອົາມາເພັ່ງ ນຶກຂຶ້ນມາເພັ່ງ ພິຈາລະນາເຫັນແລ້ວເຫັນສີຂາວ ໂອ້ ແຂ້ວເປັນສີຂາວແນວນີ້ນັ້ນ ເຂົາກໍເອົາມາເພັ່ງ. ມັນເປັນໂອທາຕະກະສິນໄດ້. ຖ້າພິຈາລະນາເຫັນເລືອດ ໂອ້ ເລືອດເປັນສີແດງ ເຂົານຶກເຖິງສີແດງແລ້ວກໍເອົາມາເພັ່ງ ຊີ້ນະ. ເພາະອັນນັ້ນກຳລັງฌານເຂົາມີແລ້ວ ກຳລັງฌານເຂົາມີພໍແລ້ວຫັ້ນນະ ແຕ່ເຂົາແຄ່ມາເພັ່ງ. ແມ້ແຕ່ເສັ້ນຜົມເຂົາຍັງເພັ່ງເປັນນີລະກະສິນໄດ້. ແຕ່ຕ້ອງສົງເຄາະລົງໃນສີ່ຢ່າງນີ້. ຕ່າງແຕ່ວັດຖຸທີ່ເປັນດວງກະສິນມີສີເຫຼືອງເປັນຕົ້ນ ເຊັ່ນເປັນດອກໄມ້ມີສີເຫຼືອງ ຜ້າເຫຼືອງເປັນຕົ້ນ ແລະ ການບໍລິກຳກໍປ່ຽນໄປວ່າເຫຼືອງເຫຼືອງບໍ ຫຼືວ່າແດງແດງບໍ ຫຼືຂາວຂາວເປັນຕົ້ນເທົ່ານັ້ນ. ບໍ່ໄດ້ມີຄວາມແຕກຕ່າງກັນໃນການຈະເລີນ ຕ່າງແຕ່ວ່າໃຊ້ສີຫຍັງ. ສີສີ່ຢ່າງນີ້ນະ ມັນເປັນເຫດໃຫ້ໃຈຂອງຄົນໂທສະຈະລິດນີ້ມັນຮູ້ສຶກດີ. ບົວກໍຕ້ອງສົງເຄາະລົງໃນແດງນີ້ ອອກໂທນດຽວກັນຫັ້ນນະ. ຫັ້ນເນາະ. ສົມມຸດວ່າແມ່ອອກນ້ອຍຢາກຈະເລີນກະສິນ ເຫັນພໍ່ມອງລາວໃສ່ສີຂາວ ມັນກໍຂາວ ຂາວ ແຕ່ຢ່າໃຫ້ປ່ຽນເປັນຂາວເນາະ ຫຍຸ້ງເລີຍ. ຂາວ ເນຍ ຂາວ. ສົມມຸດວ່າເພັ່ງໄປນັ້ນກໍໄດ້ຄືກັນ ແມ່ນບໍ່? ເອົາເສື້ອສີຂາວມາແລ້ວກໍເຮັດເລີຍ. ພວກເຮົານີ້ມີຢູ່ແລ້ວ ໄປໃສກໍເອົາໄປນຳຢູ່ແລ້ວ ຜ້າຂາວນີ້ແມ່ນບໍ່? ເຮົາກໍເພັ່ງ ເພັ່ງ ເພັ່ງ. ນິ່ງນີ້ເໝາະກັບຫຍັງ ນິ່ງນີ້ເໝາະກັບກະສິນໃດ? ເວົ້າມາແປດຢ່າງນີ້. ເໝາະກັບລ້ຽງລູກນິ່ງນີ້ ພາເດັກນ້ອຍໄປກິນແຊມວົງແຊມວິດ ກິນຫຍັງໄປ ໄປອາບນ້ຳ ວ່າຍນ້ອງວ່າຍນ້ຳໄປເນາະ ນິ່ງເນາະ. ບໍ່ ແນວນັ້ນເພິ່ນນີ້ຄືຊິປະຕິບັດນີ້ຄືຊິຍາກຢູ່. ອັດທະຍາໄສເພິ່ນນັ້ນບໍລິການ ແຕ່ວ່າເພິ່ນຊິເອົາກໍຊິເອົາແທ້ຢູ່ ອາຈານເບິ່ງເພິ່ນນີ້ນະ. ພຸ້ນແຫຼະ ລູກເພິ່ນໃຫຍ່ພຸ້ນແຫຼະ ອີກຈັກ 30-40 ປີຂ້າງໜ້າພຸ້ນແຫຼະ. ບໍ່ຖ້າປານນັ້ນບໍ່ນິ່ງ? ຄັນຖ້າປານນັ້ນແລ້ວ ໂອ້ຍ ທ້ອງກໍຊິໂຊນອອກ ໂຊນອອກເນາະ ທາງກໍຊິຍ່ອຍລົງ ຍ່ອຍລົງແລ້ວ ຍາກໄດ໋ບັດນັ້ນນະ. ໂອ້ຍ ເຈັບຂາ ເພິ່ນວ່າ ເປັນຫຍັງ ໂລກເກົາພຸ້ນເດ້. ບໍ່ໄດ້ແລ້ວ ເອົາຕອນນີ້ແຫຼະ ເອົາຕອນນີ້ ລອງໆໄວ້ ບໍ່ເສຍຫາຍດອກ ລອງຝຶກໄວ້ແຕ່ລະຢ່າງຫັ້ນນະ. ລອງເຮັດໄວ້ ເຫັນສີຂາວກໍລອງໄປເພັ່ງສີຂາວ ເຫັນສີແດງກໍລອງໄປເພັ່ງສີແດງເບິ່ງ ໃຫ້ໃຈມັນຄ່ອຍໆເປັນສະມາທິຂຶ້ນເທື່ອລະໜ້ອຍລະໜ້ອຍກໍດີ. ຜ່ານເນາະ ຈົບແລ້ວ ວັນນະກະສິນ. ອັນນີ້ວັນນະກະສິນມີຈັກຢ່າງ? ສີ່ຢ່າງ ສີ່ຢ່າງ. ແມ່ນຫຍັງ ເຮົາເວົ້າຈົບປຶບ ເຮົາພ້ອມລືມປັບເລີຍ ແມ່ນຈັ່ງໃດ? ຮະ? ອາຈານຮູ້ສຶກງຶດຕຸງຶດຜູ້ສອນແລ້ວເດ້ນີ້ນະ. ວ່າຂ້ອຍສອນແນວໃດຫວານີ້? ສອນແຄ່ສີ່ຢ່າງນີ້ ເຮັດໃຫ້ຄົນລືມພາຍໃນແບບ ຈົບປຶບລະລືມປັບເລີຍເດ້ນີ້ນະ. ຮະ? ມັນບໍ່ໜ້າຈະລືມ ບໍ່ໜ້າຈະໄປເປີດເບິ່ງປຶ້ມຂະໜາດນັ້ນຫັ້ນນະ. ຄວາມຈິງແຄ່ຂຽວ ເຫຼືອງ ແດງ ຂາວ ມັນບໍ່ແມ່ນອີ່ຫຍັງທີ່ຈະລືມງ່າຍຂະໜາດນັ້ນຫັ້ນນະ. ນິງ ເອົາເວົ້າກັບຫຼັງເບິ່ງດູນິງ. ແມ່ນຫຍັງເຮົາພ້ອມຈະລືມຢູ່ຕະຫຼອດເວລານີ້? ຮະ? ໂອ້ຍ ລະເມີຫາຜູ້ບ່າວຢູ່ຫວາ? ເວົ້າວ່າຂາວເນາະ ນຶກໄປຫາຜູ້ບ່າວພຸ້ນລະຈັ່ງໃດ ຜູ້ບ່າວຊື່ຂາວ. ຕັ້ງໃຈຮຽນຢູ່. ມາຕໍ່ ມາຕໍ່ ເຫຼືອຈັກຢ່າງ ເຫຼືອຈັກຢ່າງ ເຫຼືອສອງຢ່າງ ອາກາດ ແລະ ແສງສະຫວ່າງ. ມາເບິ່ງອາກາດກະສິນກ່ອນ. ຄວນຮູ້ກ່ຽວກັບອາກາດກະສິນ ໃນວົງເລັບ ກະສິນສ່ອງຫວ່າງ ແບບນີ້ວ່າ ສ່ອງຝາ ສ່ອງໜ້າຕ່າງ ເປັນຕົ້ນ ທີ່ມີຢູ່ຕາມປົກກະຕິ ເມື່ອພະໂຍຄາວະຈອນຖືເອົາ ກໍຍ່ອມນັບໄດ້ວ່າເປັນກະສິນທີ່ບໍ່ໄດ້ເຮັດຂຶ້ນ. ມີບໍ່ໜ້າຕ່າງເຮືອນເຮົາ? ເອົານັ້ນເລີຍ ເພັ່ງເລີຍ ເພັ່ງເລີຍ. ບໍ່ແມ່ນເພັ່ງໂຕໜ້າຕ່າງເດ້ ເພັ່ງອາກາດທີ່ຢູ່ລະຫວ່າງໜ້າຕ່າງຫັ້ນ. ສ່ວນຊ່ອງກົມຂະໜາດປະມານ 1 ຄືບ 4 ນິ້ວ ທີ່ເຈາະໄວ້ກາງເສື່ອລຳແພນ ຫຼື ກາງຜ້າທີ່ເຄິ່ງຕຶງ ຈັດເປັນດວງກະສິນທີ່ເຮັດຂຶ້ນ ຍ່ອມເຖິງຄວາມເປັນບໍລິກຳນິມິດ ເພາະມີການບໍລິກຳວ່າ ອາກາໂສ ອາກາໂສ ແສງສະຫວ່າງ ສ່ອງຫວ່າງ ສ່ອງຫວ່າງ ຫຼືວ່າອາກາດ ອາກາດ ຈະບໍລິກຳວ່າອາກາດ ອາກາດ ຫຼື ສ່ອງຫວ່າງ ສ່ອງຫວ່າງກໍໄດ້ ແລະ ເຖິງຄວາມເປັນອຸກຄະຫະນິມິດເປັນຕົ້ນຕາມລຳດັບ ຕາມໃນທີ່ໄດ້ກ່າວແລ້ວ. ກໍແຕ່ວ່າປະຕິພາຄະນິມິດຍ່ອມປາກົດເປັນດວງອາກາດ ດວງສ່ອງຫວ່າງເທົ່ານັ້ນ. ຕອນເຮົາເພັ່ງນີ້ ມັນອາດຈະເຫັນຂອບຂອງອັນປະຕູເປັນຕົ້ນນັ້ນແມ່ນບໍ່? ແຕ່ເວລາເປັນປະຕິພາຄະນິມິດແລ້ວນີ້ ປາກົດເປັນດວງອາກາດ ດວງສ່ອງຫວ່າງ ເຫັນບໍ່? ເຫັນເນາະ. ອັນນີ້ເອີ້ນວ່າອາກາດກະສິນ. ແມ່ເພັດ ເພັ່ງສ່ອງຫວ່າງປະຕູໄດ້ບໍ່ນີ້? ໄດ້. ເອົາຜ້າເອົາຫຍັງມາເຮັດເຄິ່ງຕຶງໄວ້ກໍໄດ້. ຍາກບໍ່ປານນີ້ການຈະເລີນກະສິນ? ຍາກບໍ່? ບໍ່ຍາກ. ເບິ່ງຄືບໍ່ຍາກ ແຕ່ວ່າຕ້ອງຝຶກເຮັດ ຝຶກເຮັດ. ອັນບໍ່ຈຳເປັນຕ້ອງໄດ້ຫຼືບໍ່ໄດ້ ຄືວ່າໃຫ້ເຮົາຮູ້ວິທີການເຮັດ ແລ້ວເຮົາຈັ່ງພໍຊິລົມກັບໝູ່ເປັນ. ຈັກໜ້ອຍເວລາຄູບາອາຈານຖາມ ຫຼືວ່າມີຂໍ້ມູນຢາກຈະຖາມຄູບາອາຈານ ກໍໄດ້ຖາມຖືກຫັ້ນນະເນາະ. ການເພັ່ງລົມນີ້ເບິດໃສ່ໄດ້ບໍ່? ກໍເປັນລົມບັກກັນ. ລະວັງເດ້ ມັນໄປປາລົບເລື່ອງຊາຍໜ້າຂອງພັດລົມພຸ້ນເດ້. ອາໄສເຫັນການເໜັງຕີງຂອງສິ່ງທີ່ລົມໄປຖືກ ກໍບໍ່ໄດ້ວ່າໄດ້ຫຼືບໍ່ໄດ້ ເພິ່ນເລີຍບໍ່ເວົ້າວ່າໄດ້. ເພິ່ນກໍເລີຍບໍ່ແຍກອອກເປັນສອງ ອັນໃດກໍໄດ້ທີ່ມັນເປັນລົມໄປພັດ ຫຼືມາພັດກະທົບອັນໃດອັນໜຶ່ງໃຫ້ມັນມີການເໜັງຕີງ ແລ້ວເຮົາກະໃສ່ໃຈວ່າລົມ ລົມ ລົມໄປ. ຈາກຮ້ອຍຫົກ ເລື່ອງກະສິນນີ້ແມ່ນເຮົາຕັ້ງໃຈກໍໄດ້ ຕາມໃນທຳມະຊາດກໍໄດ້ຢູ່. ອີກແລ້ວເດ້ນີ້ ແມ່ນຫຍັງເຮົາຄືຖາມແນວນີ້? ຖ້າຖາມກໍຖາມຜູ້ຖາມ ກໍເປັນຫຍັງຄືຖາມແນວນີ້? ຄືອາຈານເວົ້າວ່າ ມັນຊິຂຽນອອກໃຫ້ເບິ່ງໃໝ່ ໃໝ່ ນີ້ຄືມີໃນທຳມະຊາດ ແລະ ອັນທີ່ເຮົາຕັ້ງໃຈເຮັດຄືເຮົາເຮັດເປັນແຜ່ນຜ້າ. ສະແດງວ່າແມ່ອອກນຸດອ່ານໜັງສືຊ້າ ເພາະມັນໂຕທາງໜ້າກໍມີຢູ່ ເພິ່ນກໍເວົ້າໄວ້ ທຸກໂຕເລີຍທີ່ເວົ້າມາມີແຕ່ລົມເທົ່ານັ້ນ ທີ່ບອກວ່າບໍ່ມີກ່ຽວກັບເຮັດຂຶ້ນຫຼືບໍ່ເຮັດຂຶ້ນ. ໂຕອື່ນນີ້ເຮົາກໍເວົ້າມາຕະຫຼອດວ່າ ໂຕເຮັດຂຶ້ນກໍມີ ໂຕມີຕາມທຳມະຊາດກໍມີ. ອາຈານກໍເລີຍຖາມວ່າ ແມ່ອອກນຸດເປັນຫຍັງຈຶ່ງຖາມແບບນີ້? ຢ້ານໄວ້ບໍ່ຖືກລະໄດ້ຢູ່. ບໍ່ແມ່ນ ບໍ່ແມ່ນ ກຳລັງຈະບອກແມ່ອອກນຸດວ່າ ເຮົາເວົ້າມາໂດຍຕະຫຼອດວ່າ ໂຕເຮັດຂຶ້ນກໍມີ ໂຕບໍ່ເຮັດຂຶ້ນກໍມີ ທຸກໂຕເລີຍເຮົາເວົ້າມານີ້ ນອກຈາກລົມ ນອກຈາກອາກາສະ ອາກາສະ ບໍ່ແມ່ນອາກາສະ ລົມ ວາໂຍ ວາໂຍ. ເຮັດຈັ່ງໃດນີ້ ຊິໃຫ້ພວກແມ່ອອກບໍ່ ສອນປຶບເຂົ້າໃຈປັບເລີຍນີ້ ຮະ? ສັ່ງສົມມາບໍ່ຄືກັນເນາະ. ຄັນເວົ້າເລື່ອງອັນສັບເພເຫລະນີ້ ປາດ ບາງຄົນເຂົ້າໃຈດີ ຈື່ດີ. ໄປເບິ່ງຕອນເພິ່ນຟັງເພງຫັ້ນນະ ສາວກະໂປງຫ້ຽນ ພຸ້ນນະ ຈື່ເລີຍເນາະ. ບາດຕອນນັ້ນທຳມະຄຳສອນເປັນຫຍັງຄືບໍ່ຄ່ອຍຈື່? ແມ່ນບໍ່? ມັນມັກ ອັນໃດມັກແລ້ວມັນຈື່ດີ ເພິ່ນເອີ້ນຄວາມມັກນັ້ນວ່າສັນທະ. ອັນໃດມີສັນທະແລ້ວແມ່ນ ໂອ້ ຈື່ງ່າຍ. ຢ່າຜິວພັນ. ອັນໃດເຮົາບໍ່ມີສັນທະແລ້ວແມ່ນເລີ່ມຍາກຂຶ້ນ ອີ່ຫຍັງກໍຕາມ. ແມ່ອອກຕຸ້ຍ ມີສັນທະບໍ່ເນຍ ຫຼືວ່າຖີນະມິດທະ? ຖີນະມິດທະ ສະແດງວ່າຕ້ອງຍົກວິລິຍະຂຶ້ນມາເນາະ ເອົາຈິດຝັກໃຝ່ ວິມັງສາພິຈາລະນາ. ເປັນອັນວ່າກະສິນທັງໝົດ ເວັ້ນວ່າໂຍກະສິນ ເຮັດຂຶ້ນກະໄດ້ ບໍ່ເຮັດຂຶ້ນກະໄດ້. ອັນໃດມີຢູ່ຕາມປົກກະຕິລັກສະນະຂອງມັນຢູ່ແລ້ວກະບໍ່ຕ້ອງເຮັດຂຶ້ນ. ອັນໃດທີ່ເຮົາພະຍາຍາມເພື່ອຈະເຮັດຂຶ້ນມາ ອັນນັ້ນກະເອີ້ນວ່າດວງກະສິນທີ່ເຮັດຂຶ້ນ. ຜ່ານໄດ້ແມ່ອອກນຸດເອີຍ. ເອົາໄປນຳໝູ່ເດີບັດນີ້ເດີ. ສ່ວນອາໂລກະບັດນີ້ຕ່າງແລ້ວເດ້ ຕ່າງຈາກອາກາສະແລ້ວເດ້ ອາໂລກະ. ອາກາສະນີ້ຊ່ອງວ່າງ ຊ່ອງວ່າງ ຫຼືວ່າອາກາດ ອາກາດກໍໄດ້. ແຕ່ອາໂລກະນີ້ແສງສະຫວ່າງແລ້ວບັດນີ້ ຢ່າໃຫ້ສັບສົນກັນເດີ. ບັນດິດຄວນຮູ້ແບບນີ້ວ່າ ແສງແດດ ຫຼື ແສງພະຈັນເປັນຕົ້ນ ທີ່ສ່ອງຢູ່ທີ່ພື້ນ ຫຼື ລອດມາຈາກຊ່ອງທາງຝາເປັນຕົ້ນ ແລ້ວຕັ້ງຢູ່ທີ່ຝາເປັນຕົ້ນຢ່າງໃດຢ່າງໜຶ່ງ ເມື່ອພະໂຍຄາວະຈອນຖືເອົາ ກໍຍ່ອມເຖິງຄວາມນັບວ່າເປັນດວງກະສິນທີ່ບໍ່ໄດ້ເຮັດຂຶ້ນ. ບາງຄັ້ງເນາະ ອາດຕະມານຶກເຖິງຕົວເອງຕອນຍັງນ້ອຍ ເຮືອນກະຮົ່ວນະ ບາງເທື່ອເນາະ ແມ່ນບໍ່? ເວລາກາງຄືນ ອັນປ່ອງສັງກະສີເນາະ ແສງສະຫວ່າງມັນກໍຊອດລົງມາແມ່ນບໍ່? ມັນກໍລົງມາ ນັ້ນແຫຼະເອີ້ນວ່າແສງສະຫວ່າງຂອງມັນແຫຼະ. ເຮົາກໍໄປເພັ່ງ ແລ້ວກໍໃສ່ບໍລິກຳໄປໃນໃຈວ່າ ສະຫວ່າງ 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 ຊີ້ນະ. ຄັນຜູ້ໃດເຄີຍຢູ່ອັນເຮືອນທີ່ມີອັນກະແຕະນະ ເຫັນບໍ່? ມັນຈະສ່ອງພະອາທິດພະຈັນກໍສ່ອງເຂົ້າມາຈາກຝາເນາະ. ຄັນກະແຕະມັນແຈບກໍບໍ່ມີ ບ່ອນໃດບໍ່ແຈບມັນກໍມີແສງສ່ອງເຂົ້າມາ. ຝາໄມ້ເຫ້ຍບໍ ເປັນຕົ້ນນີ້ນະ ມັນກໍເລີຍເປັນແບບນັ້ນ. ແບບນີ້ເອີ້ນວ່າແສງສະຫວ່າງທີ່ບໍ່ໄດ້ເຮັດຂຶ້ນ ບໍ່ໄດ້ເຮັດຂຶ້ນ. ອາດຕະມາເຄີຍໄປຖ້ຳ ເວລາເຮົາເຂົ້າໄປໃນຖ້ຳເນາະ ບ່ອນໃດທີ່ມັນເປັນຊອດຫັ້ນນະ ເວລາແສງສະຫວ່າງມັນກໍສ່ອງເຂົ້າມາແມ່ນບໍ່? ໄອ້ແບບນັ້ນກໍເອີ້ນວ່າແສງສະຫວ່າງໄດ້ ເຮົາກໍສາມາດໄປເພັ່ງໄດ້. ສ່ວນດວງແສງປະທີບທີ່ຈັດໄວ້ໃນໝໍ້ ຫຼື ໃນບາດ ເອົາທຽນໄປໄຕ້ໃສ່ໃນໝໍ້ ຫຼື ໃນບາດກ່ອນ ໃຫ້ມັນມີແສງຂຶ້ນ ແສງສະຫວ່າງຂຶ້ນ ເປັນຕົ້ນ ຈັດເປັນດວງກະສິນທີ່ເຮັດຂຶ້ນ ຍ່ອມເຖິງຄວາມເປັນບໍລິກຳນິມິດ ເພາະມີການບໍລິກຳໃນເວລາເພັ່ງເບິ່ງວ່າ ອາໂລກັງ ອາໂລກັງ ຫຼື ສະຫວ່າງ ສະຫວ່າງ. ເຖິງຄວາມເປັນອຸກຄະນິມິດເປັນຕົ້ນຕາມລຳດັບ ຕາມທີ່ໄດ້ກ່າວແລ້ວ ກໍໝາຍເຖິງເພັ່ງ ແລ້ວກະຫຼັບຕາລົງໃຫ້ເປັນເໝືອນກັບຫຍັງ? ເໝືອນກັບມືນຕາເບິ່ງນັ້ນ ກໍຈັດເປັນປະຕິພາຄະນິມິດ ຍ່ອມປາກົດເປັນດວງແໜ້ນທຶບ ຜ່ອງໃສຍິ່ງສະຫງົບນິ່ງ ປາສະຈາກຄວາມສັ່ນໄຫວ ເປັນເໝືອນດັ່ງກຸ່ມແສງສະຫວ່າງ ຫຼື ເໝືອນພະຈັນໃນວັນພະຈັນເຕັມດວງ ອັນປາສະຈາກເມກໝອກສະນັ້ນ. ຕອນເຮົາໄປເພັ່ງເບິ່ງ ສົມມຸດເຮົາເອົາທຽນໄປ ເອົາທຽນອັນ ເຫັນບໍ່ ອັນທຽນເປັນຖ້ວຍນ້ອຍໆເຮົາເນາະ ໄປຕັ້ງລົງໃນບາດແມ່ນບໍ່? ແສງສະຫວ່າງມັນກໍອອກມາທາງປາກບາດ ເຮົາກໍໄປເພັ່ງຢູ່ ບາງເທື່ອໄຟມັນກໍພຶບພັບ ພຶບພັບກໍມີແມ່ນບໍ່? ແຕ່ຕອນເປັນປະຕິພາຄະນິມິດ ມັນຈະບໍ່ມີລັກສະນະແບບນັ້ນ ມັນຈະນິ່ງສະຫງົບຢູ່ ເປັນເໝືອນພະຈັນ. ຕອນທີ່ເພິ່ນຈະເລີນຈົນຮອດເປັນປະຕິພາຄະນິມິດແລ້ວຈະເປັນແບບນັ້ນ. ຈົບແລ້ວກະສິນ 10 ຢ່າງ. ນິງ ກະສິນ 10 ຢ່າງຄື ຫ້າມມັນ ລອຍບອຍບອກ ຄັນລອຍບອຍບອກ ຊິບອກໃຫ້ເວົ້າອະສຸພະ 10. ນິງ ເບິ່ງໜ້າອາຈານ ພີ່ຈະໄປເບິ່ງປຶ້ມມັນນະ. ງານ ອາໂປ ເຕໂຊ ວາໂຍ ອະ ຫຼື ອາ? ອາໂລກະ. ສາທຸໃຫ້ເພິ່ນຈັກໜ້ອຍເດ້. ອ່ານເກັ່ງ ອ່ານເກັ່ງ. ຢາກໃຫ້ຈື່ກ່ອນເດ້, ຈົບແລ້ວບໍ່ຈື່ບໍ່ໄດ້. ເອົາພ້ອມກັນ. ປະທະວີ ອາໂປ ເຕໂຊ ວາໂຍ ນີລະ ປີຕະ ໂລຫິຕະ ໂອທາຕະ ອາກາສະ ອາໂລກະ. ເອົາເວົ້າເປັນລາວເບິ່ງດູ. ດິນ ນ້ຳ ໄຟ ລົມ ຂຽວ ເຫຼືອງ ແດງ ຂາວ ອາກາດ ແສງສະຫວ່າງ. ໂອ້ ແບບນີ້ສຽງຊັດເຈນດີ ຕອນເວົ້າເປັນພາສາລາວນີ້ ສຽງຊັດເຈນດີ. ຈົບແລ້ວ ມີຜູ້ໃດສົງໄສເລື່ອງກະສິນບໍ່? ຖາມແມ່ເພັດຈັກໜ້ອຍໜຶ່ງ. ໃຫ້ແມ່ເພັດຖາມແອນນີ້ດູວ່າ ກະສິນຄືຫຍັງ? ກະສິນຄືຫຍັງ? ແປວ່າຫຍັງ? ກະສິນ ແຜ່ໄປບໍ່ມີປະມານ. ແຜ່ໄປບໍ່ມີປະມານ. ນ້ອງແພວ ກະສິນແປວ່າຫຍັງເກາະ? ໂອ້ ສາທຸເດີນະ. ປ້າ ຜູ້ດີໃຈທີ່ສຸດແມ່ນໃຜຮູ້ບໍ່? ແມ່ອອກນົກ. ໂອ້ ເປັນຕາດີໃຈແທ້ ແມ່ອອກແພວຕອບຖືກພຸ້ນນະ. ຈົບແລ້ວ ມາຂຶ້ນອະສຸພະບາດນີ້. ອະສຸພະ 10 ຢ່າງ. ອະສຸພະແປວ່າຫຍັງ? ອະສຸພະ ຄວາມບໍ່ງາມ. ໄດ້ແກ່ຫຍັງ? ຊາກສົບຕ່າງໆ. ອາຈານໄດ້ອະທິບາຍໃຫ້ຟັງມື້ເຊົ້ານີ້ແລ້ວວ່າ ອະສຸພະມີສອງຢ່າງ, ອະສຸພະເປັນ ແລະ ອະສຸພະຕາຍ, ອະສຸພະພາຍໃນ ແລະ ອະສຸພະພາຍນອກ. ອະສຸພະເປັນກໍນີ້ແຫຼະ ໂຕເຮົານີ້ແຫຼະ ພິຈາລະນາເຫັນຄວາມບໍ່ງາມໃນໂຕເຮົາ. ສ່ວນອະສຸພະຕາຍກໍຄືຊາກສົບ. ແຕ່ໃນອະທິການຂອງສະມະຖະພາວະນານີ້ ເວົ້າສະເພາະອະສຸພະຕາຍ ໝາຍເຖິງອະສຸພະພາຍນອກ. ມີ 10 ຢ່າງ ມີອຸທຸມາຕະກະເປັນຕົ້ນ. ເອົາຈັກສາມລອບເບິ່ງເດີນີ້. ອຸທຸມາຕະກະ ອຸທຸມາຕະກະ ອຸທຸມາຕະກະ. ອ່ານຍາກບໍ່? ອຸທຸມາຕະກະ ແປວ່າຫຍັງ? ອຸທຸມາຕະກະນີ້ນະ ອະສຸພະຄືຊາກສົບທີ່ຂຶ້ນອືດຂຶ້ນພອງ ຄືມັນບວມເບັ່ງອອກມາ ມັນພອງຂຶ້ນຫັ້ນນະ ບວມຂຶ້ນ ເບັ່ງຂຶ້ນຫັ້ນນະ ເອີ້ນວ່າອຸທຸມາຕະກະ ເໝືອນລູກໜັງທີ່ພອງລົມສະນັ້ນ. ລູກໜັງທີ່ພອງລົມ ໝາກປຸມເປົ້າເນາະ ໝາກປຸມເປົ້າພອງລົມ ຊື່ວ່າອຸທຸມາຕະ. ອຸທຸມາຕະນັ້ນເອງເປັນອຸທຸມາຕະກະ ອະສຸພະຂຶ້ນພອງ. ອີກຢ່າງໜຶ່ງ ອຸທຸມາຕະກະນັ້ນແຫຼະເປັນ ຂໍອະໄພ ອຸທຸມາຕະນັ້ນແຫຼະເປັນອຸທຸມາຕະກະ ເພາະໜ້າລັງກຽດກ່ຽວກັບວ່າເປັນປະຕິກູນ ຍ່ອມເຖິງຄວາມເປັນບໍລິກຳນິມິດ ເພາະເປັນອາລົມແຫ່ງການບໍລິກຳໄປວ່າ ອະສຸພະຂຶ້ນພອງໜ້າຊັງປະຕິກູນ ອະສຸພະຂຶ້ນພອງໜ້າຊັງເປັນປະຕິກູນ. ແລະເຖິງຄວາມເປັນອຸກຄະນິມິດ ເປັນຕົ້ນຕາມລຳດັບຕາມທີ່ໄດ້ກ່າວແລ້ວ. ອັນນີ້ຄືກັນເລີຍ, ສົມມຸດວ່າເຮົາໄປເພັ່ງຊາກສົບ, ເຮົາກໍເພັ່ງຢູ່ ອະສຸພະຂຶ້ນພ້ອງ, ອະສຸພະຂຶ້ນພ້ອງ, ຈະບອກວ່າອະສຸພະຂຶ້ນພ້ອງ, ໜ້າກຽດໜ້າຊັງກໍໄດ້, ຫຼືວ່າຊາກສົບຂຶ້ນພ້ອງ, ຊາກສົບຂຶ້ນພ້ອງ ຫຼືຊາກສົບບວມ, ຊາກສົບບວມກໍແລ້ວແຕ່ເນາະ, ແຕ່ວ່າຕາມແບບກໍຄືອະສຸພະຂຶ້ນພ້ອງ, ໜ້າຊັງເປັນປະຕິກູນເນາະ. ຄັນເຮົາໄປເພັ່ງຢູ່ແບບນີ້ ລາຄະເກີດບໍ່ໄດ້. ແຕ່ວ່າອາດຕະມາເຄີຍໄປເພັ່ງເດີ, ອາດຕະມາເຄີຍໄປເພັ່ງຊາກສົບທີ່ເຂົາຜ່າອອກມາແລ້ວ, ແຕ່ດັນເປັນຊາກສົບຜູ້ຍິງ, ຊາກສົບຜູ້ຍິງ ເຂົາຜ່າອອກເລີຍ ແລ້ວກໍດຶງໜັງທັງສອງຂ້າງອອກມາປົກໄວ້ນີ້, ເອົາໄສ້ອອກມາກອງໄວ້ຂ້າງນອກ, ເອົາໄຟເບີມາຕັດຫົວ, ເອົາກະໂຫຼກຫົວຂ້າງໜຶ່ງອອກມາ, ເອົາສະໝອງອອກມາໃຫ້ເບິ່ງ, ກະເພັ່ງໄປເພັ່ງມາ ບໍ່ຮູ້ດອກວ່າມັນເປັນຊາກສົບຜູ້ຍິງ, ເບິ່ງໄປເບິ່ງມາເຫັນອັນສັນຖານຂອງນົມເຂົາເຈົ້າຫັ້ນ ມັນຍັງຮູ້ສຶກວ່າເປັນເໝືອນກັບບວມໆຢູ່ອັນຊາກສົບເຂົາເຈົ້າຫັ້ນເນາະ. ເໝືອນກັບສ່ວນນີ້ມັນເປັນນິມິດຂອງຜູ້ຍິງ, ເຮົາຈື່ ເຮົາຮູ້ລັກສະນະຫັ້ນນະ. ມັນກໍເລີຍ ມັນຈະເພັ່ງໄປເຫັນໂຕຜູ້ຍິງທີ່ເປັນແບບນັ້ນ, ເຫັນເປັນໂຕຜູ້ຍິງທີ່ມັນເຕັມສ່ວນຄືເກົ່າຊີ້ນະ. ກໍເລີຍວ່າອະສຸພະຜູ້ຍິງບໍ່ເໝາະກັບຜູ້ຊາຍ, ອະສຸພະຜູ້ຊາຍບໍ່ເໝາະກັບຜູ້ຍິງ. ເວລາເຮົາໄປຈະເລີນອະສຸພະ ຕ້ອງຈະເລີນອະສຸພະໃນເພດດຽວກັນ. ເຖິງຈະໄປເພັ່ງຊາກສົບທີ່ເນົ່າແລ້ວກໍຕາມ, ເປັນເຫດໃຫ້ເກີດລາຄະໄດ້ ຫາກຜູ້ຊາຍເພັ່ງຜູ້ຍິງ, ຜູ້ຍິງເພັ່ງຜູ້ຊາຍ. ສະໄໝພຸດທະການແມ່ອອກນົກ, ພະໄປເພັ່ງອະສຸພະຜູ້ຍິງ, ເສບເມຖຸນກັບຊາກສົບ, ເປັນປາລາຊິກຊ້ຳ. ຕາຍແລ້ວກໍເປັນປາລາຊິກຢູ່. ບໍ່ທຳມະດາເດ້ ພະນີ້ກໍໄດ້. ມີອົງໜຶ່ງໄປເພັ່ງກັບໂຄງກະດູກ, ແຕ່ໄປຮູ້ວ່ານີ້ເປັນໂຄງກະດູກຜູ້ຍິງ, ໄປເສບກັບກະດູກເບິ່ງແມ. ແຕ່ບໍ່ເປັນປາລາຊິກ, ມັນເປັນແຕ່ກະດູກແລ້ວຫັ້ນນະ. ແຕ່ກໍເປັນອາບັດ, ບໍ່ພົ້ນຈາກອາບັດທຸກກົດເປັນຕົ້ນຄືເກົ່າ. ບໍ່ງ່າຍເດ້ຍາດໂຍມເອີຍ. ພະນີ້ເໝືອນກັບເສືອຫິວເພິ່ນວ່າ. ມີແຕ່ອັນຍິງເສືອຫິວ ເຫັນອີ່ຫຍັງກໍຟາດທັງນັ້ນເລີຍ ກັດໝົດ. ມື້ນັ້ນເວົ້າເລື່ອງອັນເສືອສູ່ຟັງ, ຢູ່ປ່າຫ້ວຍຂາແຂ້ງປະເທດໄທ ມີເສືອປະມານ 800-900 ໂຕ. ພະອົງໜຶ່ງນີ້ເພິ່ນທ່ຽວມາຕະຫຼອດເປັນ 20 ປີ ພະອົງນີ້ ເພິ່ນເອີ້ນເພິ່ນວ່າອາຈານອອດ ໂຕສະກາດໃນປ່າຫ້ວຍຂາແຂ້ງ. ໄປງວດສຸດທ້າຍ ໄປຊອກເກັບຟືນຍາມແລງ. ຢ່າໄປເດ້ ກາງອັນຕອນຫົວແລງນີ້ ມັນອອກລ່າເດ້ເສືອນີ້ນະ. ເພິ່ນກໍໄປຜູ້ດຽວແລ້ວ ເພິ່ນລຶ້ງສະຖານທີ່ແລ້ວ ເພິ່ນບໍ່ຢ້ານນະ. ຊ້າງເສືອກໍເຫັນຕະຫຼອດ ແຕ່ເພິ່ນບໍ່ຢ້ານ. ມັນເສືອຫິວເດ້ແມ່ອອກໝອນ. ໄປຮອດປຶບ ມັນກໍປະກົບເລີຍ ໂດດຄາບຄໍແລ້ວກໍມາກັດຕາຍ. ກຳລັງກັດກິນກົ້ນ. ພວກຄູບາອາຈານໄປນຳກັນ ເອ ຄືບໍ່ເຫັນວ່າພະອົງນີ້? ພາກັນໄປຊອກບາດນີ້ ໄປຊອກແລ້ວເຫັນເສືອກຳລັງຫຍ້ຳຕ້ວຍໆຢູ່. ບໍ່ກ້າແຫຼະທີ່ຈະໄລ່ມັນເນາະ, ຄັນມັນບໍ່ອີ່ມແລ້ວມັນຊິມາກິນເຮົາເອງເດ້. ຈົນປ່ອຍໃຫ້ມັນກິນແລ້ວພໍສົມຄວນ ຈັ່ງຄ່ອຍໄລ່ມັນບາດນີ້. ເຝົ້າຢູ່ຫັ້ນແຫຼະ ເຝົ້າຄາປ່າຫັ້ນແຫຼະ. ນີ້ເສືອຫິວ. ພະນີ້ບາງເທື່ອບວດມາເປັນ 20 30 ພັນສາແມ່ນບໍ່? ໄປເພັ່ງຊາກສົບອະສຸພະກໍຈິງ, ແຕ່ອະສຸພະຫາຍ ມັນເປັນສຸພະດຽວນີ້. ເບິ່ງໜັງຍານບໍ່ຍານນະ ໂອ້ຍ ອັນສັບປະປີດຮ້ອຍອັນພັນເນຍ ຄວາມຂີ້ຮ້າຍນະ. ເບິ່ງໃຫ້ງາມໄດ້ກໍແລ້ວກັນລະ ແມ່ອອກນົກເອີຍ. ບໍ່ງ່າຍ ບໍ່ງ່າຍເນາະ. ຜູ້ຍິງກໍເບິ່ງຜູ້ຊາຍກໍບໍ່ໄດ້ຄືກັນເດ້. ມີພະອົງໜຶ່ງ ຕາບອດຂ້າງໜຶ່ງ ພະອົງນີ້ ແມ່ອອກນັ້ນໄປເບິ່ງຫຼໍ່ເສີຍ. ວ້າ ໄປເບິ່ງອະໄລຫຼໍ່ລະວະ. ສຸດທ້າຍໄດ້ສິກພະນະ ໄປແຕ່ງງານກັບແມ່ອອກນະ. ແມ່ອອກກໍປະມານ 40 ປາຍ ພະກໍປະມານ 30 ປາຍ ໄປແຕ່ງງານກັນ ຕາຂ້າງດຽວ ແຕ່ວ່າເບິ່ງຫຼໍ່ໄດ້ນະ ບໍ່ງ່າຍເດ້. ຕັນຫາມັນຫຼອກລວງເຮົາຂະໜາດເລີຍເນາະ. ຄັນຊັ້ນເດີ ຊາກສົບຜູ້ຍິງບໍ່ເໝາະກັບຜູ້ຊາຍ, ຊາກສົບຜູ້ຊາຍກໍບໍ່ເໝາະກັບຜູ້ຍິງ. ແຕ່ການເຫັນ ແລະ ພິຈາລະນາເຫັນຄວາມເປັນປະຕິກູນໄດ້ກ່ອນໃນເບື້ອງຕົ້ນນີ້ໄດ້, ແຕ່ຈະໄປເພັ່ງໃຫ້ເປັນສະມາທິນີ້ບໍ່ຄວນ. ບໍ່ຄວນເດີ. ເພາະວ່າເປັນເຫດໃຫ້ເກີດຄວາມກຳໜັດຍິນດີແຫຼະ. ອາຈານເວົ້າໃຫ້ຟັງຫັ້ນແຫຼະ ມັນຕັດອອກມາໝົດແລ້ວນະ ມັນບໍ່ມີຫຍັງລະ ຂົ້ວໄສ້ອອກມາໃຫ້ເຫັນໝົດແລ້ວນະ ເຫັນແຕ່ຂາທ້ອງກັບໄສ້ນີ້ນະ ແຕ່ກໍຍັງບໍ່ວາຍໄປນຶກເຖິງນິມິດເຂົາເຈົ້າໄດ້ ເພາະມັນຍັງມີສ່ວນໜຶ່ງມັນຍັງຄ້າຍຄືຢູ່ຫັ້ນເນາະ ນະ ເປັນແບບນັ້ນ. ທັນບໍ່ນີ້ແມ່ໝອນ? ຍອດຈິນດາລາ ຫຼາຍຄົນບໍ່ກ້າເພັ່ງ ໄປເພັ່ງຊາກສົບແລ້ວເຈັບຫົວບາງຄົນນະ ບໍ່ໄດ້ເລີຍໃດ໋. ໂອ້ ສະແດງອັດທະຍາໄສເຂົາບໍ່ເຂົ້າ ເຂົາເຄີຍມາເວົ້າສູ່ຟັງ ອາຈານ ຂ້ານ້ອຍກໍພະຍາຍາມແລ້ວນະ ຂ້ານ້ອຍຮູ້ສຶກວ່າຂ້ານ້ອຍນີ້ມີລາຄະຫຼາຍ ເຫັນອີ່ຫຍັງກໍມັກ ເຫັນອີ່ຫຍັງກໍຕິດໃຈໃນຮູບ ໃນສີ ໃນສຽງ ໃນກິ່ນ ເປັນຕົ້ນ. ຂ້ານ້ອຍຄິດວ່າຂ້ານ້ອຍລາຄະຫຼາຍ ໄປເພັ່ງອະສຸພະເດີ ໄປເພັ່ງບໍ່ໄດ້ ມາເຈັບຫົວປວດຮາກໂລດ. ເພັ່ງກິນນະ ບໍ່ ເປັນຮູບນະ ເປັນຮູບຊື່ໆ ບໍ່ມີໂອກາດໄດ້ໄປເຫັນຂະໜາດນັ້ນ ເຂົາບໍ່ໃຫ້ເຮົາໄປ. ຄັນເຮົາຊິໄປແບບນີ້ ເຮົາຕ້ອງເຮັດເລື່ອງໄປ ຕ້ອງຂຽນຂໍອະນຸຍາດຈາກຜູ້ໃດຜູ້ໃດໄປຕາມລຳດັບ ມັນຍາກ. ອັນນີ້ອາຈານໄປເພັ່ງນຳຮູບຊື່ໆ ນຳຮູບຊື່ໆ ມັນເປັນຂະໜາດນັ້ນ. ອາຈານເຄີຍເປັນເລີຍ ໄປເພັ່ງໃຫ້ເຂົາຕັດອອກມາເປັນສ່ວນໆ ໆເນາະ ມາສັນອາຫານ ແມ່ນໄໝ ຕົ້ມເຄັມຫັ້ນນະ ນຶກອອກພາບຕົ້ມເຄັມບໍ່? ມັນກໍມີໜ່ວຍໄຂ່ເນາະ ມີຫຍັງອີກ ເຕົ້າຫູ້ແມ່ນບໍ່? ແລ້ວກໍມີຕ່ອນໝູນະ ອີ່ ຊິເອົາຂຶ້ນມາຫຍ້ຳ ຂຶ້ນມາຫຍ້ຳ ມັນນຶກເຖິງພາບອັນ ເຂົາພາດອອກມາແລ້ວເປັນຊັ້ນເປັນຊັ້ນຢູ່ນັ້ນ ມັນຂອງຄົນຫັ້ນນະ ມັນໄຂ່ຂອງຄົນ ມັນລະເຫັນພາບມັນກິນບໍ່ໄດ້ ແມ່ນ ສັນເຂົ້າບໍ່ໄດ້ ກໍເລີຍໄດ້ຕັກຖິ້ມເອົາຊື່ໆນະ ມັນນຶກເຖິງພາບອັນນັ້ນ. ແຕ່ກໍດີ ມັນເຮັດໃຫ້ເຮົາບໍ່ໂລບໃນອາຫານນະ ບໍ່ໂລບໃນອາຫານໄດ້ ແຕ່ວ່າມັນຢ້ານປວດຮາກນຳ. ບາງຄົນກໍເປັນເດ້ ອາຈານກໍເຄີຍເປັນແບບນັ້ນຄືກັນ. ຄັນເຮົາເພັ່ງດຸໆ ພາບມັນຕິດຕາ. ຕ້ອງໄປເພັ່ງຕົວເສັ້ນ ອັນນີ້ຕ້ອງປ່າຊ້າພຸ້ນ ຕ້ອງປ່າຊ້າ ຄັນບໍ່ໄດ້ແທ້ກໍຕ້ອງມີຮູບ ແຕ່ວ່າຮູບນີ້ມັນບໍ່ໄດ້ເຖິງຂັ້ນອັນໄດ້ฌານແບບນັ້ນດອກ ຕ້ອງໄປເພັ່ງຊາກສົບໂດຍຕົງເລີຍ. ກໍອາດຈະມີຢູ່ປ່າຊ້າ ສະໄໝກ່ອນເຂົາມີປ່າຊ້າຜີດິບເນາະ ຫຼືສະຖານທີ່ໃດກໍຕາມແຫຼະ. ເອົາ ສົມມຸດວ່າເຂົາໄປເຜົາສົບແລ້ວ ມັນເຫຼືອແຕ່ກະດູກ ກໍໄປເພັ່ງນະ ຫຼືວ່າເຂົາເອົາໄປໄວ້ກອງຟອນ ກ່ອນທີ່ເຂົາຈະໄປເຜົາ ເຮົາກໍໄປເພັ່ງ ເພັ່ງແຫຼະ. ສະໄໝກ່ອນໄປປ່າຊ້າ ລຳດັບຂັ້ນຕອນການປະຕິບັດນີ້ ເພິ່ນຈະອະທິບາຍໄປເລື່ອງໄປປ່າຊ້າ. ແຕ່ການຈະໄປເພັ່ງອະສຸພະນີ້ ຕ້ອງໄປປ່າຊ້າແລ້ວບໍ່ພໍ ຕ້ອງໄດ້ຮູ້ອີກ ມັນຈະເຮັດໃຫ້ເຮົາຢ້ານ. ເວລາຈະໄປເພັ່ງອະສຸພະຢູ່ປ່າຊ້າເປັນຕົ້ນນີ້ ກໍຕ້ອງເບິ່ງກ່ອນວ່າ ອັນນີ້ນີ້ຄືກະຕໍ ອັນນີ້ຄືຈອມປວກເປັນຕົ້ນ ບໍ່ຊັ້ນມັນຈະຫຼອນໄດ້ ຢ້ານໄດ້ຫັ້ນນະ. ຄັນຜູ້ໃຈບໍ່ອັນນັ້ນແທ້ໆນັ້ນເນາະ ມັນຈະ ຜີ ເພິ່ນຊິວ່າອີກນະ. ຄັນເຫັນແຕ່ງູບິນບໍ່ໄດ້ອາຈານ ຄັນຖ້າມີກິ່ນນຳນີ້ ມັນກໍຕ້ອງມີກິ່ນ ແຕ່ເຮົາລະເລີຍກິ່ນ ເຮົາຖິ້ມກິ່ນໄປເພັ່ງເອົາອາການທີ່ປາກົດຕອນນັ້ນ. ສະຫຼຸບແລ້ວ ຕອນນີ້ນີ້ເຮົາເວົ້າເຖິງເລື່ອງຂອງອະສຸພະຂຶ້ນ ອືດຂຶ້ນພອງ. ຕອນທີ່ເຮົາມືນຕາເບິ່ງແລ້ວບໍລິກຳໄປວ່າ ອະສຸພະຂຶ້ນອືດ ໜ້າກຽດໜ້າຊັງ ອະສຸພະຂຶ້ນອືດ ໜ້າກຽດໜ້າຊັງ ຈັ່ງຊີ້ນະ. ເຮົາລະລຶກໄປຢູ່ແບບນີ້ ເອີ້ນວ່າບໍລິກຳນິມິດເກີດຂຶ້ນ. ຖ້າຫຼັບຕາແລ້ວຕິດຕາເລີຍ ອັນນີ້ເອີ້ນວ່າປຸກຂະນິມິດເກີດຂຶ້ນແລ້ວ. ອາຈານວ່າຕິດຕາດີພວກນີ້ເນາະ ບາງເທື່ອຢາກລືມກໍບໍ່ລືມພຸ້ນແມ່ນບໍ່? ນີ້ມັນໄດ້ຜົນໄດ໋ນີ້ເດີ. ແລະຄ່ອຍໆໄປເພັ່ງຕໍ່ ໄປເພັ່ງຕໍ່ ເມື່ອອະສຸພະເປັນໄປແບບນີ້ແລ້ວນີ້ນະ ອຸກຂະນິມິດເປັນຕົ້ນເປັນໄປຕາມລຳດັບ. ຕອນທີ່ເປັນປະຕິພາຄະນິມິດກະເປັນຮ່າງເຕັມບໍລິບູນເນາະ ເປັນຮ່າງເຕັມບໍລິບູນ. ແມ້ອະສຸພະອື່ນທີ່ຊື່ວ່າວິປຸບພະກະອະສຸພະ ທີ່ນ້ຳໜອງໄຫຼອອກເປັນຕົ້ນກະເຊັ່ນດຽວກັນ ເພາະເປັນອະສຸພະທີ່ມີນ້ຳໜອງໄຫຼອອກເປັນຕົ້ນ ກໍໃນດຽວກັນນີ້ ຕ່າງກັນແຄ່ຊື່ ລັກສະນະຂອງຊາກສົບ ແລະ ຄຳບໍລິກຳເທົ່ານັ້ນ. ຮູ້ອັນໜຶ່ງ ແລະ ອັນອື່ນໄດ້ໝົດ ຮູ້ອັນໜຶ່ງ ແລະ ອັນອື່ນໄດ້ໝົດ. ເຂົ້າໃຈບໍ່? ຕ່າງແຕ່ວ່າຊື່ຂອງອະສຸພະອັນນີ້ ປ່ຽນຈາກອຸທຸມາຕະກະໄປເປັນວິນີລະກະ ວິປຸບພະກະ ເປັນຕົ້ນເນາະ. ມີຜູ້ໃດສົງໄສບໍ່ ອຸທຸມາຕະກະນີ້? ແມ່ໝອນ ສົງໄສບໍ່? ແມ່ຜິວພັນ ບໍ່ສົງໄສ. ແມ່ພົມມະນີ ສົງໄສຫຍັງບໍ່ນີ້? ບໍ່ສົງໄສເນາະ. ບໍ່ແມ່ນ ຂີ້ຢ້ານແຮ່ງຕ້ອງເພັ່ງ ໃຫ້ເຊົາຢ້ານ. ແຕ່ວ່າຊິຫຼອນໄດ້ກັບຄົນບາງຄົນ ຫຼັບຕາຊິນອນກໍນອນໄປຕາຄ້າງຢູ່ເມື່ອຄືນ ຫຼັບຕາລົງແລ້ວເຫັນຫັ້ນເນາະ. ຄັນເຮົານີ້ກໍອັດທະຍາໄສເຮົາບໍ່ເໝາະ ບໍ່ເໝາະ. ບໍ່ ນອນບໍ່ຫຼັບສາມຄືນແລ້ວກິນເຂົ້າບໍ່ໄດ້ລະຕາຍ ລະຕາກົດຈຸກໂວກ ນອນກໍນອນບໍ່ຫຼັບ ກິນເຂົ້າກໍກິນບໍ່ໄດ້ນີ້ເນາະ ຫຍຸ້ງເດ້ນີ້ ຫຼັບຕາລົງລະພາບປາກົດຢູ່. ພວກໝໍພວກຫຍັງນີ້ນະ ເຂົາບໍ່ໄດ້ໃສ່ໃຈແບບນັ້ນ ເຂົາກໍເລີຍບໍ່ໄດ້ຫຍັງເລີຍ. ຄືພວກໝໍບໍ ພວກເຂົາເອີ້ນອີ່ຫຍັງ ສັບປະເລີຫັ້ນນະ ເຂົາບໍ່ໄດ້ພວກນີ້ເລີຍ. ເຂົາບໍ່ໄດ້ຄວາມສັງເວດສະຫຼົດໃຈອີ່ຫຍັງເລີຍພວກນີ້ ເຂົາເຮັດຕາມໜ້າທີ່ເຂົາຊື່ໆ ກໍເລີຍບໍ່ໄດ້. ຄັນວ່າບາງຄົນນີ້ ເຂົາໄດ້ເດ້. ອາດຕະມາເຄີຍໄປເຫັນ ມື້ນັ້ນໄປແວະທະຫານເນາະ ເວດເນາະ ທະຫານເຂົາເຈົ້າວ່າ ແຕ່ກ່ອນນີ້ຂີ້ຢ້ານ ຂີ້ຢ້ານເຂົາວ່າ ເຮັດໃຫ້ໄປປະຈຳການຢູ່ບ່ອນມີຜີດຸ ຂ້າງປ່າຊ້າຜີດິບ. ດຽວເຂົາກໍເອົາມາຟັງ ດຽວເຂົາກໍເອົາມາຟັງ ກໍໄດ້ໄປຊ່ອຍເຂົາ ຊ່ອຍໄປຊ່ອຍມາ ເຫັນໄປເຫັນມາ ມັນກໍລຶ້ງວ່າຊັ້ນ ບໍ່ຢ້ານບໍ່ກົວອີ່ຫຍັງດຽວນີ້ວ່າຊັ້ນ ລຶ້ງແຫຼະ. ແຕ່ວ່າບໍ່ໄດ້ປະໂຫຍດໃນການນັ້ນ ຈະພິຈາລະນາຄວາມຕາຍອີ່ຫຍັງເລີຍນະ ຕົວນັ້ນບໍ່ໄດ້ ບໍ່ໄດ້ປະໂຫຍດເລື່ອງອະສຸພົງອະສຸພະອີ່ຫຍັງ. ແມ່ໝອນກ້າບໍ່ ກ້າໄປປ່າຊ້າຜູ້ດຽວແລ້ວໄປເພັ່ງອະສຸພະ? ຢ້ານສຽງ ໄປພະວັດວຽງທອງ ວັດຕ້ອງຜ່ານປ່າຊ້າ ປ່າຊ້າວຽງ ມັນເປັນວັດ ມັນເປັນສຽງ ໂອ້ຍ ເປັນຫຍັງຢ້ານລາວມານັ່ງເບາະຂ້າງໆ ຫັ້ນຫວາ? ເອົາ ຖາມວ່າແມ່ໝອນຢູ່ເຮືອນແລ້ວມັນໄປຫາແມ່ໝອນບໍ່ໄດ້ບໍ? ສົມມຸດມັນເປັນຜີນີ້ ແມ່ໝອນຢູ່ເຮືອນ ມັນໄປຫາແມ່ໝອນບໍ່ໄດ້ຫວາ? ຜີນີ້ ຕ້ອງໄດ້ເດ້ ແນ່ ແມ່ໝອນປິດປະຕູແລ້ວມັນເຂົ້າຫາແມ່ໝອນບໍ່ໄດ້ບໍ? ແນ່ ສະແດງວ່າເຮົາໃສ່ໃຈຜິດຊື່ໆ ນີ້. ເຮົາຄິດວ່າເຮົາໄປແຖວນັ້ນມັນຍັງຊິມາຫາເຮົາ ບໍ່ແມ່ນ. ຊື່ໆວ່າຜີແລ້ວນີ້ນະ ຈະຢູ່ໃສມັນກໍໄປຫາເຈົ້າໄດ້ນະເນາະ. ເຮົາຢ້ານສະຖານທີ່ ເຮົາຫຼອກຕົວເອງ. ໂອ້ ໄປຮອບໃໝ່ນີ້ແບ່ງໃຫ້ເບິ່ງ. ດີລະ ດີລະ. ມາຕໍ່ເນາະ. ໂອ້ຍ ເວລາໝົດແລ້ວ ເຮັດຈັ່ງໃດນີ້ນະ? ເວລາໝົດແລ້ວ. ໂອ້ ທວນເນາະ ທວນໜ້ອຍໜຶ່ງກ່ອນ. ເອົ້າ ກ່ອນຈະເລີກລາມື້ນີ້ກໍທວນກ່ອນໜ້ອຍໜຶ່ງ. ມື້ນີ້ເຮົາຮຽນເລື່ອງຫຍັງມື້ນີ້? ຮຽນເລື່ອງຂອງກຳມະຖານ. ປະລິເສດ 9 ເວົ້າເລື່ອງຂອງກຳມະຖານໂດຍຕົງ. ແຕ່ກຳມະຖານມີຢູ່ສອງປະເພດຄື ສະມະຖະກຳມະຖານ ແລະ ວິປັດສະນາກຳມະຖານ. ກຳມະຖານຄືຫຍັງ? ກຳມະຖານ ທີ່ຕັ້ງຂອງການງານ. ການງານຫຍັງ? ການງານທາງໃຈ. ບໍ່ແມ່ນທີ່ຕັ້ງຂອງການເຮັດວຽກເຮັດງານນັ້ນ ເຮັດໄຮ່ໄຖນາ ບໍ່ແມ່ນເດ້ ການງານທາງໃຈເນາະ. ສະມະຖະກຳມະຖານກໍຄືທີ່ຕັ້ງແຫ່ງການງານ ຄືການສະຫງົບຈິດ ຫຼືເຮັດຈິດໃຫ້ສະຫງົບ. ຄຳວ່າເຮັດຈິດໃຫ້ສະຫງົບກໍຄືການສະຫງົບນິວອນ. ເມື່ອນິວອນສະຫງົບ ຈິດກໍຊື່ວ່າສະຫງົບ ເລີຍເອີ້ນວ່າສະມະຖະກຳມະຖານ. ສ່ວນວິປັດສະນາກຳມະຖານກໍຄືທີ່ຕັ້ງແຫ່ງການງານ ອັນເຮັດປັນຍາໃຫ້ເກີດຂຶ້ນ. ປັນຍາໃນທີ່ນີ້ໝາຍເຖິງປັນຍາທີ່ຮູ້ເຫັນຕາມຄວາມເປັນຈິງໃນຄວາມບໍ່ທ່ຽງ ເປັນທຸກ ເປັນອະນັດຕາ. ກຳມະຖານນັ້ນຍັງເອີ້ນອີກຊື່ໜຶ່ງວ່າ ພາວະນາ. ບາງເທື່ອເພິ່ນກໍເອີ້ນວ່າສະມະຖະພາວະນາ, ວິປັດສະນາພາວະນາ. ບາງເທື່ອເພິ່ນກໍເອີ້ນວ່າສະມະຖະກຳມະຖານ, ວິປັດສະນາກຳມະຖານ. ບາງເທື່ອເອີ້ນເຕັມວ່າສະມະຖະກຳມະຖານພາວະນາ, ວິປັດສະນາກຳມະຖານພາວະນາກໍໄດ້. ແລ້ວແຕ່ເຮົາຊິເອີ້ນເນາະ. ແຕ່ສະເພາະໃນສະມະຖະນີ້ ເຮົາເວົ້າຢູ່ເຈັດໝວດ ຄື ກະສິນ 10, ອະສຸພະ 10, ອະນຸສະຕິ 10, ອັບປະມັນຍາສີ່, ສັນຍາໜຶ່ງ, ວະວັດຖານໜຶ່ງ ແລະ ອະຮູບສີ່. ມີຈະລິດອີກຫົກ ຄື ລາຄະຈະລິດ, ໂທສະຈະລິດ, ໂມຫະຈະລິດ, ສັດທາຈະລິດ, ພຸດທິຈະລິດ, ວິຕົກຈະລິດ. ພາວະນາສາມຄື ບໍລິກຳພາວະນາ, ອຸປະຈາລະພາວະນາ, ອັບປະນາພາວະນາ. ນິມິດສາມຄື ບໍລິກຳນິມິດ, ອຸກຄະຫະນິມິດ, ປະຕິພາຄະນິມິດ. ສະແດງວ່າສີ່ຫົວຂໍ້ໃຫຍ່ທີ່ເຮົາຮຽນ ເຫັນບໍ່? ສີ່ຫົວຂໍ້ໃຫຍ່ທີ່ເຮົາຮຽນຄື ກຳມະຖານທີ່ປະເພດເອີ້ນວ່າສະມະຖະນັ້ນ ແລະກະຈະລິດ, ພາວະນາ, ນິມິດ ມັນຕ້ອງກ່ຽວຂ້ອງກັນ. ເພິ່ນກໍເລີຍມາລວມໃຫ້ເຮົາ ໃຫ້ເຮົາໄປຕາມຈື່ອີກເທື່ອໜຶ່ງເດີ ໄປຕາມຈື່ອີກເທື່ອໜຶ່ງ. ຈື່ໄດ້ບໍ່? ກະສິນ 10 ເມື່ອກີ້ນີ້ ດິນ, ນ້ຳ, ໄຟ, ລົມ, ຂຽວ, ເຫຼືອງ, ແດງ, ຂາວ, ອາກາດ, ແສງສະຫວ່າງ. ອະສຸພະ 10 ອຸທຸມາຕະກະ, ວິນີລະກະ, ວິປຸບພະກະ, ວິຊິດທະກະ, ວິຂາຍິຕະກະ, ວິຂິດຕະກະ, ຫະຕະວິຂິດຕະກະ, ໂລຫິຕະກະ, ປຸລຸວະກະ, ອັດຖິກະ. ໂອ້ ຈື່ໄດ້ເສີຍ ຈື່ໄດ້. ສຸດທ້າຍແມ່ນຫຍັງສຸດທ້າຍ? ໂອ້ຍ ບໍ່ແມ່ນສຸດທ້າຍ ຂໍອະໄພ. ອີກ 10 ຢ່າງທີ່ຫຼາຍໆ ອະນຸສະຕິ 10 ພ້ອມກັນ. ພຸດທານຸສະຕິ, ທຳມານຸສະຕິ, ສັງຄານຸສະຕິ, ສີລານຸສະຕິ, ຈາຄານຸສະຕິ, ເທວະຕານຸສະຕິ, ອຸປະສະມານຸສະຕິ, ມະລະນານຸສະຕິ, ກາຍະຄະຕາສະຕິ, ອານາປານະສະຕິ. ອັບປະມັນຍາສີ່ຄື ເມດຕາ, ກະລຸນາ, ມຸທິຕາ, ອຸເບກຂາ. ສັນຍາໜຶ່ງຄື ອາຫາເລປະຕິກູລະສັນຍາ. ວະວັດຖານໜຶ່ງຄື ຈະຕຸທາຕຸວະວັດຖານ. ອະຮູບສີ່ຄື ອາກາສານັນຈາຍະຕະນະ, ວິນຍານັນຈາຍະຕະນະ, ອາກິນຈັນຍາຍະຕະນະ, ເນວະສັນຍານາສັນຍາຍະຕະນະ. ນິງ ກ່ອນຈົບ ຈະລິດຄືຫຍັງນິງ? ສະຕິ ລອງຍົກມືດີໆ ເວົ້າຕອບ. ລອງຍົກມືເບິ່ງແລ້ວຕອບດີ. ດຽວເບິ່ງໜ້າອາຈານນີ້ ຕອບດີໆ. ຢ່າໄປຫັນຫາລາວຫຼາຍບ່ອຍ. ຈະລິດຄືຫຍັງ ຈະລິດ? ຄວາມເປັນໄປຢ່າງໜາແໜ້ນໃນໃຈ ຫຼື ໃນສັນດານ. ຄວາມປະພຶດດຸໆ ຄວາມເປັນໄປຢ່າງໜາແໜ້ນ ເອີ້ນວ່າຈະລິດ ຈະລິດ. ຕົກລົງເຂົ້າໃຈບໍ່ນີ້ວ່າຈະລິດຄືຫຍັງ? ເອົາອີກບາດໜຶ່ງເບິ່ງດູ ແລ້ວນະ ມັນຟັງແຕ່ຊິເຮັດແນວອື່ນນີ້ນະ ສັ້ນໆນີ້. ຄວາມເປັນໄປດຸໆ ຫຼື ຄວາມເປັນໄປຢ່າງໜາແໜ້ນໃນໃຈ. ບາງຄົນລາຄະໜາແໜ້ນກໍເອີ້ນວ່າລາຄະຈະລິດ, ໂທສະໜາແໜ້ນກໍເອີ້ນວ່າໂທສະຈະລິດ, ໂມຫະໜາແໜ້ນເອີ້ນວ່າໂມຫະຈະລິດ, ສັດທາໜາແໜ້ນເອີ້ນວ່າສັດທາຈະລິດ, ປັນຍາໜາແໜ້ນເອີ້ນວ່າພຸດທິຈະລິດ. ແລະ ຜູ້ໃດກໍຕາມ ເປັນຜູ້ຜິດປົກກະຕິ ເວົ້າຫຼາຍກ່ອນເຮັດ ຜັດວັນປະກັນພຸ້ງ ເອີ້ນວ່າວິຕົກຈະລິດ. ກະຊິບໍ່ທວນຫຼາຍແລ້ວແຫຼະ ເທົ່ານີ້ເນາະ. ອະນຸໂມທະນານຳທຸກຄົນທຸກທ່ານເດີ. ກ່ອນຈະລາກັນມື້ນີ້ກະແຜ່ເມດຕາອຸທິດສ່ວນ